Life DNA Podcast ຄືພື້ນທີ່ຖອດລະຫັດແນວຄິດຊີວິດ ແລະ ວິທີການດູແລສຸຂະພາບຂອງບຸກຄົນທີ່ປະສົບຜົນສຳເລັດ ແລະ ມື້ນີ້ເອງເຮົາກໍໄດ້ມາຢູ່ກັບຍິງເກັ່ງຍິງແກຮ່ງທີ່ມີແນວຄິດທັນສະໄໝ ແລະ ໃສ່ໃຈສຸຂະພາບ, ຊຶ່ງເພິ່ນໄດ້ຮັບທຶນການສຶກສາຈົບມາຈາກຕ່າງປະເທດ ແລ້ວຜັນຕົວເອງກາຍມາເປັນ CEO ຂອງໂຮງຮຽນນານາຊາດໃນປະເທດລາວ. ດຽວເຮົາໄປພົບກັບເພິ່ນເລີຍ. ຈະໃຫ້ພໍ່ເພິ່ນພາມານັ່ງຟັງ ແລ້ວກໍຈະອະທິບາຍວ່າມື້ນີ້ແມ່ໄປເຮັດຫຍັງແດ່. ແມ່ເຮັດວຽກເດີ ແລ້ວເປັນຫຍັງແມ່ຕ້ອງເຮັດວຽກເພື່ອຫາເງິນມາລ້ຽງລູກ ມາຊື້ເຄື່ອງໃຫ້ລູກ ແລ້ວເພິ່ນກໍເຂົ້າໃຈ ສ່ຳທີ່ເພິ່ນເຂົ້າໃຈຫັ້ນແຫຼະ. ແຕ່ກິບຄິດວ່າການເປັນແບບຢ່າງທີ່ດີ ເປັນ role model ທີ່ດີ ກໍສຳຄັນບໍ່ຕ່າງກັນກັບການໃຊ້ເວລານຳລູກ. ອໍ ອຸ້ຍ ຫົວຂໍ້ນີ້ໂດນເອື້ອຍເຕັມໆ. ແມ່ນ ອັນນີ້ໂດນເລີຍ ນ້ອງກິບ ຂອບໃຈທີ່ນ້ອງແບ່ງປັນຂໍ້ນີ້ເດີ. ໂດຍ ເອົາເວົ້າງ່າຍໆ ເຮົາຫົວອົກຄົນເປັນແມ່ເນາະ ກໍຄືວ່າເອື້ອຍຫັ້ນນະ ບາງມື້ເລີກວຽກຊ້າ ເລີກວຽກຄ່ຳ ກໍຮູ້ສຶກຜິດກັບຕົວເອງເດ້ຫັ້ນ. ເອື້ອຍນຶກວ່າມີແຕ່ເອື້ອຍຄົນດຽວ ເວົ້າແລ້ວນ້ຳຕາຊິອອກ. ຖ້າທ່ານຢາກຮູ້ເຄັດລັບການບໍລິຫານທີ່ໃຊ້ຫົວໃຈ ແລະ ຈິດຕະວິທະຍາ ນຳພາອົງກອນສູ່ມາດຕະຖານໂລກ, ມື້ນີ້ພວກເຮົາຈະມາຟັງ ແລະ ຮຽນຮູ້ໄປພ້ອມໆກັນກັບທ່ານນາງ ປາລິນຍາກອນ ຫຼື ກິບ ຜູ້ນຳຍິງຍຸກໃໝ່ດ້ານການສຶກສາ ແລະ ທຸລະກິດ. ຈາກນັກຈິດຕະວິທະຍາທີ່ຈົບການສຶກສາລະດັບສາກົນ, ທຶນ Australia Awards ແລະ Chevening, ທ່ານກິບໄດ້ກ້າວຂຶ້ນເປັນ CEO ຂອງໂຮງຮຽນນານາຊາດປັນຍາທິບໃນປີ 2022. ເພິ່ນເປັນຜູ້ບຸກເບີກດ້ານການປົກປ້ອງເດັກ ແລະ ນຳພາໂຮງຮຽນໃຫ້ໄດ້ຮັບການຮັບຮອງມາດຕະຖານໂລກຈາກ COBIS ແລະ FOBISA. ດາດາຢາກມີສິ່ງໜຶ່ງທີ່ຢາກຖາມນ້ອງກິບ ກໍຄືວ່າ ຖ້າໃຫ້ນ້ອງກິບຫັ້ນນະ ນິຍາມ DNA ຂອງຕົວເອງມາສາມຄຳ ຄິດວ່າຕົວເອງເປັນຄົນຈັ່ງໃດໃນສາມຄຳ? ສັ້ນໆກໍໄດ້. ທີ່ຈິງຄິດວ່າຕົວເອງມີພະລັງບວກທີ່ດີ ແລະ ຄິດວ່າການທີ່ເຮົາມີພະລັງທີ່ດີ ເຮົາຈະສາມາດເຜື່ອແຜ່ພະລັງນັ້ນໃຫ້ຄົນອ້ອມຂ້າງ. ແມ່ນວ່າພະລັງບວກອາດຈະບໍ່ແມ່ນສາມຄຳ ແຕ່ວ່າຖ້າຄິດ pop up ຕອນນີ້ ໂດຍທີ່ບໍ່ໄດ້ກຽມເນາະ ຄຳຖາມນີ້ກໍແມ່ນພະລັງບວກ. ວ້າວ ຄ່ອນຂ້າງທີ່ ພະລັງບວກ ໂດຍ positive positive thinking ໂດຍ ຖືວ່າເປັນຈຸດເລີ່ມຕົ້ນຂອງຄວາມສຳເລັດເລີຍ ສຳລັບພະລັງບວກ. ພະລັງບວກ ເຮົາເອີຍຄິດວ່າທຸກຄົນນະ ຖ້າສົມມຸດວ່າເຮົາເຈີບັນຫາເນາະ ກໍໝາຍເຖິງວ່າຖ້າເຮົາມີພະລັງບວກ ເຮົາຈະມີຄວາມຄິດວ່າ ຄັນເຮົາມີ positive thinking ເຮົາຈະບອກວ່າ ອັນນັ້ນມັນເປັນບົດຮຽນ ໂດຍ ມັນເປັນອີກຂັ້ນບັນໄດທີ່ໃຫ້ເຮົາກ້າວຍ່າງຂຶ້ນໄປຈົນເຖິງເປົ້າໝາຍທີ່ເຮົາຕັ້ງໄວ້ ແມ່ນບໍ່? ແມ່ນ. ແຕ່ຄັນຄົນຄິດລົບ ເຂົາເຈົ້າກໍຈະຄິດວ່າ ໂຟກັສທີ່ບັນຫາ ອູ້ຍ ມັນເກີດຂຶ້ນ ກໍຄືໂຟກັສທີ່ບັນຫາ ແບບໃຄ່ຄວນມັນວ່າ ເອີຍ ເປັນຫຍັງມັນຕ້ອງເກີດຂຶ້ນກັບເຮົາ ແລ້ວກໍຈົມປັກຢູ່ກັບມັນ. ຊຶ່ງໃນພາວະຂອງຜູ້ນຳ ອັນນີ້ຄືວິໄສທັດທີ່ເອື້ອຍເບິ່ງເຫັນວ່າ ເປັນຄົນອາຍຸໜຸ່ມນ້ອຍ ແຕ່ວ່າມີພະລັງບວກ ແລ້ວກໍມີວິທີແກ້ໄຂບັນຫາໄດ້. ຂອບໃຈ. ແມ່ນ ຄິດວ່າເຮົາເຫັນບັນຫາເປັນເລື່ອງປົກກະຕິກ່ອນ. ຄັນເຫັນບັນຫາເປັນບັນຫາ ມັນກໍເປັນບັນຫາໄດ້ເອື້ອຍດາ ແຕ່ຄັນຄິດວ່າບັນຫາມີໄວ້ແກ້ໄຂ ເຮົາຈະໂຟກັສທີ່ການແກ້ໄຂຫຼາຍກວ່າທີ່ຈະໄປເບິ່ງຈົມປັກຢູ່ບັນຫາ ຄືເອື້ອຍດາເວົ້າ. ໂດຍ ແມ່ນໆ ຄືວ່າສຳລັບປະຫວັດຂອງນ້ອງກິບທີ່ໄດ້ເຫັນມາ ປະມານວ່ານ້ອງກິບຫັ້ນນະ ໄດ້ທຶນການສຶກສາໄປຮຽນຈົບມາຈາກຕ່າງປະເທດ ແລ້ວເອົາຕົວເອງມາເປັນ CEO ບໍລິຫານໂຮງຮຽນນານາຊາດ. ເວົ້າເຖິງໂຮງຮຽນນານາຊາດ ຂະໜາດເອື້ອຍແລ້ວຍັງເປັນພາບທີ່ໃຫຍ່ຫຼາຍ ແລ້ວກະຮູ້ສຶກວ່າມັນຄືຊິຍາກ ຄືຊິບໍ່ມີເວລາ. ທີນີ້ຢາກໃຫ້ນ້ອງກິບເລົ່າໃຫ້ຟັງແດ່ວ່າ DNA ຂອງນ້ອງກິບຫັ້ນ ທີ່ໃຫ້ຕົວເອງມາເປັນ CEO ບໍລິຫານແບບນີ້ ເກີດມາຈາກຕົ້ນກຳເນີດຕົວໃດນຳ? ໂດຍ ຖ້າເວົ້າວ່າການເປັນນັກຮຽນທຶນ ມັນມີຜົນຕໍ່ການເປັນຜູ້ນຳຕອນນີ້ໄດ້ຈັ່ງໃດເນາະ ກໍໜ້າຈະແມ່ນຕັ້ງແຕ່ການເສັງທຶນເນາະ. ຕອນທີ່ຮຽນປະລິນຍາຕີກໍແມ່ນທຶນ AusAID ໄປຮຽນຢູ່ອອສເຕຣເລຍ 3 ປີ. ກ່ອນເສັງທຶນເນາະ ຄວາມອົດທົນໃນການສະໝັກ ຄວາມລໍຄອຍ ກ້າທີ່ຈະຮູ້ສຶກຜິດຫວັງໄດ້. ຖ້າເຮົາບໍ່ໄດ້ ເຮົາອາດຈະຜິດຫວັງ. ຄວາມກ້າຕອນນັ້ນຫັ້ນນະ ກໍເປັນການຮຽນຮູ້ແບບໜຶ່ງ. ແຕ່ວ່າຫຼັງຈາກທີ່ໄດ້ທຶນແລ້ວເນາະ ເຮົາອາດຈະມີຄວາມສຸກແຄ່ມື້ດຽວ. ມື້ຕໍ່ມາ ຄວາມຮັບຜິດຊອບມາລະ ຈະຮຽນຈັ່ງໃດນໍເນາະ ໃຫ້ຜ່ານ. ເພາະວ່າເວລາໄດ້ທຶນນະເອື້ອຍດາ ມັນບໍ່ແມ່ນວ່າໄດ້ແລ້ວເຮົາໄດ້ 100% ເລີຍໄດ໋. ຖ້າເຮົາເສັງບໍ່ຜ່ານ ເພິ່ນກະຊິສົ່ງເຮົາກັບປະເທດເນາະ. ສະນັ້ນຄວາມກົດດັນມັນມານຳຄວາມຮັບຜິດຊອບ. ໄດ້ທຶນກະດີໃຈ ແຕ່ວ່າໃນໄລຍະ 3 ປີທີ່ເຮົາຮຽນຢູ່ອອສເຕຣເລຍນີ້ແມ່ນຕ້ອງຕັ້ງໃຈຫຼາຍ ບາງເທື່ອຄຽດຈົນບາງເທື່ອນອນຢູ່ຫ້ອງສະໝຸດກະມີ ເພາະວ່າຕ້ອງຮຽນໜັກ ແມ່ນບໍ່? ໂດຍ ອັນນັ້ນກະແມ່ນຝຶກຝົນຄວາມອົດທົນ ຄວາມຮູ້ວ່າເຮົາບໍ່ໄດ້ຮູ້ທຸກຢ່າງ ເຮົາບໍ່ໄດ້ເກັ່ງທຸກຢ່າງ. Mindset ໂຕນັ້ນກະສຳຄັນ. ຕອນໄປຮຽນປະລິນຍາໂທຢູ່ອັງກິດ ກະໄດ້ທຶນ Chevening ກະຄືກັນ ແຕ່ເຮົາໄດ້ຜ່ານຄວາມຮູ້ສຶກແບບນັ້ນມາແລ້ວ ຄວາມຮູ້ສຶກທີ່ ໂອ້ ມີຄວາມກົດດັນ. ອັນນັ້ນຄືກິບເວົ້າເລື່ອງບັນຫາ ຫຼື ຄວາມກົດດັນກະເຊັ່ນດຽວກັນ. ຖ້າເຮົາມອງວ່າ ເອີຍ ຄວາມກົດດັນກຳລັງເຮັດໃຫ້ເຮົາພັດທະນາເປັນຄົນທີ່ເກັ່ງຂຶ້ນ. ກິບຈະຄິດຈັ່ງຊີ້ຕະຫຼອດ. ອຸປະສັກຫວາ ຄວາມກົດດັນຫວາ ມາເລີຍ. ເພາະວ່າມັນເປັນແຟັກເຕີດຽວທີ່ຈະເຮັດໃຫ້ເຮົາພັດທະນາສັກກະຍະພາບຂອງເຮົາ. ຖ້າເຮົາຢູ່ໃນຄອມຟອດໂຊນ ເຮົາຢູ່ໃນຄວາມສະບາຍ ບໍ່ຕ້ອງພະຍາຍາມກະໄດ້ ກະໜ້າຈະບໍ່ໄດ້ເປັນຄົນຄືທຸກມື້ນີ້. ກະຄິດວ່າໜ້າຈະແມ່ນຄວາມອົດທົນພະຍາຍາມແຫຼະ. ເນາະ ອຸ້ຍ ຢາກໃຫ້ຄລິບນີ້ ໃຫ້ນ້ອງໆນັກຮຽນ ຫຼືວ່າພໍ່ແມ່ນັກຮຽນຫຼາຍໆຄົນທີ່ໄດ້ມີໂອກາດມາຟັງຄລິບນີ້ ຈະໄດ້ສົ່ງຕໍ່ໃຫ້ລູກໆໄດ້ຍິນໄດ້ຟັງ ເພື່ອເຂົາເຈົ້າຈະໄດ້ມີວິທີຄິດວ່າ ນັ້ນແຫຼະທຸກຄົນ ທຸກສິ່ງທຸກຢ່າງທີ່ເຮົາໄດ້ມາ ກ່ອນຈະປະສົບຜົນສຳເລັດໄດ້ ເຮົາຕ້ອງແລກກັບບາງສິ່ງບາງຢ່າງກ່ອນ. ແມ່ນ ຢາກໃຫ້ຄລິບນີ້ ໃຫ້ນ້ອງໆນັກຮຽນ ຫຼືວ່າພໍ່ແມ່ນັກຮຽນຫຼາຍໆຄົນທີ່ໄດ້ມີໂອກາດມາຟັງຄລິບນີ້ ຈະໄດ້ສົ່ງຕໍ່ໃຫ້ລູກໆໄດ້ຍິນໄດ້ຟັງ ເພື່ອເຂົາເຈົ້າຈະໄດ້ມີວິທີຄິດວ່າ ນັ້ນແຫຼະທຸກຄົນ ທຸກສິ່ງທຸກຢ່າງທີ່ເຮົາໄດ້ມາ ກ່ອນຈະປະສົບຜົນສຳເລັດໄດ້ ເຮົາຕ້ອງແລກກັບບາງສິ່ງບາງຢ່າງກ່ອນ. ແນ່ນອນ. ໂອ້ ດີຫຼາຍນ້ອງກິບ ຖືວ່າເປັນອີກແຮງໃຈໜຶ່ງໃຫ້ກັບນັກຮຽນ ໂດຍ ທີ່ແບບຢາກຕາມຮອຍວ່າຢາກເປັນຄົນເກັ່ງ ຄົນທີ່ປະສົບຜົນສຳເລັດ ຕ້ອງຮູ້ຈັກຄວາມອົດທົນອັນດັບແລກ. ແມ່ນ. ສ່ວນໃຫຍ່ເວລາກິບຂຶ້ນໄປເວົ້າ ຫຼາຍຄົນກໍ ໂອ້ຍ ກິບເປັນນັກຮຽນທຶນ ເຮັດຈັ່ງໃດຈຶ່ງຊິເກັ່ງຄືອ້າຍກິບ? ແຕ່ສ່ວນໃຫຍ່ຈະບໍ່ເວົ້າເລື່ອງທີ່ວ່າເຮົາປະສົບຜົນສຳເລັດ ສ່ວນໃຫຍ່ຈະພະຍາຍາມເລົ່າເບື້ອງຫຼັງ ທີ່ວ່າມັນບໍ່ໄດ້ສວຍງາມຄືທີ່ທຸກຄົນຄິດ. ແມ່ນ. ເນາະ ເວລາເຮົາມາເວົ້າມັນກໍຄືວ່າ ໂອ້ ມັນເທ່ເນາະ ທີ່ເຮົາໄດ້ທຶນ ແຕ່ວ່າຕອນທີ່ເຮົາກຳລັງຕັ້ງໃຈທີ່ຈະໄດ້ຫຍັງມາສັກຢ່າງນະ ສຸດທ້າຍແລ້ວຄວາມພະຍາຍາມຢູ່ທີ່ໃດ ຄວາມສຳເລັດຢູ່ທີ່ນັ້ນ. ບໍ່ມີຫຍັງທີ່ສຳຄັນໄປກວ່າຄວາມພະຍາຍາມ. ແລະຕອນທີ່ເຮົາພະຍາຍາມ ເຮົາອາດຈະບໍ່ມີໃຜເຊຍເຮົາ ບໍ່ຄືຕອນເຮົາປະສົບຜົນສຳເລັດ ເນາະ ໄດ້ຂຶ້ນມາ ຜູ້ໃດກໍ ວ້າວ ເຊເລບຣດນຳເຮົາ. ແຕ່ຕອນທີ່ເຮົາບໍ່ໄດ້ນອນຕອນກາງຄືນ ຕ້ອງໄປຣີເສີດ ຕ້ອງໄປຄົ້ນຄວ້າ ຕ້ອງຕຽມບົດສຳພາດ ເຮັດຈັ່ງໃດທີ່ຈະຖືກຄັດເລືອກ ຕ້ອງໄປເສັງ IELTS ໃຫ້ໄດ້ 7.5 ທຸກຢ່າງທີ່ເຮົາກຽມມາ ບໍ່ໄດ້ມີຜູ້ໃດຢູ່ນຳເຮົາ ເຮົາກໍຕ້ອງມີສ້າງແຮງບັນດານໃຈໃຫ້ຕົວເອງ ເພື່ອຜ່ານຜ່າອຸປະສັກຄວາມເມື່ອຍນັ້ນໃຫ້ໄດ້. ອັນນັ້ນແຫຼະມັນຈະເປັນ ກິບວ່າສິ່ງທີ່ພິສູດວ່າຜູ້ໃດຈະປະສົບຜົນສຳເລັດ ແລະຜູ້ໃດທີ່ຈະຍອມແພ້ກ່ອນຮອດຈຸດນັ້ນ. ມັນຄື DNA ທີ່ເຮົາໄດ້ຝັງໄວ້ຕັ້ງແຕ່ຕອນນັ້ນເນາະ ຄື DNA ຂອງຄວາມອົດທົນ ຄວາມມີວິໄນ ຄວາມເອົາໃຈໃສ່ ແລ້ວກໍບໍ່ຢຸດພັດທະນາຕົວເອງຕະຫຼອດເວລາ ແມ່ນບໍ່? ຄິດວ່າພອນສະຫວັນກັບພອນສະແຫວງ ຄິດວ່າເຮົາອາດຈະບໍ່ໄດ້ເກີດມາມີພອນສະຫວັນ 100% ແຕ່ຮູ້ສຶກວ່າເຮົາມີພອນສະແຫວງຫຼາຍ ແລະຄິດວ່າຖ້າເຮົາພະຍາຍາມຫັ້ນນະ input ເທົ່າກັບ output ໃຜຊິເກັ່ງກວ່າເຮົາບໍ່ເປັນຫຍັງ ແຕ່ເຮົາຈະຕ້ອງຕັ້ງໃຈຫຼາຍທີ່ສຸດ. ເຮົາຈະຕ້ອງເກັ່ງກວ່າຕົວເອງໃນມື້ວານນີ້ ໃນທຸກມື້ທີ່ເຮົາໃຊ້ຊີວິດ ເຮົາເປັນ the best version ຂອງເຮົາລະວ່າ ຄືໂຮງຮຽນເນາະ ກິບກັບບໍລິຫານໂຮງຮຽນ ໜຶ່ງໃນຄຳຂວັນຂອງໂຮງຮຽນນານາຊາດປັນຍາທິບຂອງພວກເຮົາກໍແມ່ນ become the best that you can be. ວ້າວ ແລ້ວຄຳຂວັນນີ້ບໍ່ແມ່ນໃຊ້ແຕ່ກັບນັກຮຽນ ພະນັກງານທຸກຄົນ ແມ້ແຕ່ກິບເອງ ກິບໃຊ້ຄຳຂວັນນີ້ໃນຊີວິດປະຈຳວັນ ມື້ນີ້ເຮົາເຮັດດີທີ່ສຸດແລ້ວຫວາ ເທົ່ານັ້ນກໍພໍແລ້ວທີ່ຈິງ. ຄັນເຮົາວາງແຜນໄລຍະຍາວ ເອົາມື້ນີ້ເຮັດໃຫ້ດີທີ່ສຸດ ກິບຄິດວ່າຜົນສຳເລັດມາ ມັນກໍຊິຕາມມາເອງ ເນາະ. ກໍຄືວ່າສິ່ງໃດທີ່ເຮົາເຮັດໃນມື້ນີ້ ເຮັດໃນປັດຈຸບັນນີ້ ນັ້ນຄືຜົນລັບຂອງອະນາຄົດທີ່ເຮົາຈະໄດ້ຮັບ. ໂດຍ ຄິດວ່າ ແປວ່າມັນຄືຄວາມຈິງທີ່ປາສະຈາກບໍ່ໄດ້ແນ່ນອນ. ເຮົາຢາກເຫັນຕົວເອງໃນອະນາຄົດອີກ 5 ປີເປັນແນວໃດ ຄືເຮົາເບິ່ງມື້ນີ້. ແມ່ນ ຫຼາຍຄົນທີ່ມີ mindset ຫຼືວ່າຄິດວ່າ ໂອເຄ ດຽວອີກຈັກໜ້ອຍກ່ອນ ດຽວຂ້ອຍເກັ່ງອັນນີ້ຂຶ້ນກ່ອນ ແລ້ວຂ້ອຍຈັ່ງຊິເຮັດອັນນີ້, ຂ້ອຍລວຍຂຶ້ນກ່ອນ ແລ້ວຂ້ອຍຈັ່ງຊິໄດ້ເຮັດແບບນີ້ ຂ້ອຍຈັ່ງຊິມີຄວາມສຸກ. ສຳລັບເອື້ອຍ ເອື້ອຍຄິດວ່າມັນບໍ່ຈຳເປັນ. ຖ້າເຈົ້າຢາກມີຄວາມສຸກໃນອະນາຄົດ ເຈົ້າຕ້ອງມີຄວາມສຸກໃນມື້ນີ້ກ່ອນເນາະ. ແມ່ນ ມື້ທີ່ພ້ອມນີ້ກະຍາກທີ່ຈະຮູ້. ແມ່ນ ບໍ່ມີມື້ພ້ອມ. ຖ້າເຮົາບອກຕົວເອງວ່າ ຍາກທີ່ຈະຫາມື້ພ້ອມໄດ້ ກໍຄືວ່າຖ້າເຮົາເລີ່ມຕົ້ນມື້ນີ້ ມື້ພ້ອມມັນກໍຈະເກີດຂຶ້ນໃນຂະນະນັ້ນເນາະ. ການເປັນຜູ້ຍິງຍຸກນີ້ ນ້ອງກິບຄິດວ່າມີຄວາມທ້າທາຍຫຍັງ? ໂດຍ ຄິດວ່າການເປັນຜູ້ຍິງມາດ້ວຍພາລະບົດບາດທີ່ຫຼາກຫຼາຍເນາະ. ກິບເອງກໍມີລູກສອງຄົນ ຜູ້ກົກກໍ 3 ບໍ່ບອກບໍ່ຮູ້ເລີຍວ່າມີລູກ. ໃຊ່ ເອື້ອຍດາຄືກັນ. ຮັບ ແລ້ວກໍຜູ້ຫຼ້າກໍມີແຕ່ປີປາຍ ຊິເຂົ້າ 2 ປີເດືອນໜ້ານີ້ເນາະ ກໍຖືວ່າລູກຍັງນ້ອຍຢູ່. ຈ້ຳບົດບາດໃນການເປັນແມ່ ທີ່ບົດບາດສຳຄັນທີ່ສຸດຂອງແມ່ຍິງຄົນໜຶ່ງ ບວກກັບບົດບາດຂອງການເປັນຜູ້ນຳເນາະ ທີ່ບໍລິຫານອົງກອນຫຼາຍກວ່າ 200 ກວ່າຄົນເນາະ ແລ້ວກໍໄດ້ເບິ່ງວິທະຍາໄລເຊນຮິວພ້ອມ ເບິ່ງແອນນາເບວ ຫຼາຍໆທຸລະກິດຄອບຄົວ. ທຸກການຕັດສິນໃຈຂອງເຮົາມີຜົນຕໍ່ຄົນອ້ອມຂ້າງເບິດ ລູກ ຄອບຄົວ ພະນັກງານເນາະ. ສະນັ້ນການຈັດແຈງເວລາສຳຄັນ ທີ່ວ່າມັນກໍເປັນຄວາມທ້າທາຍໜຶ່ງ ທີ່ເຮົາຈະຕ້ອງຢ່າລືມ ເຮົາເວົ້າເລື່ອງຄອບຄົວ ວຽກງານແລ້ວເນາະ ສິ່ງໜຶ່ງທີ່ກິບຄິດວ່າຜູ້ຍິງເຮົາບໍ່ຄວນລືມຄືຕົວເອງ. ເຮົາຢ່າລືມວ່າ ກິບເວົ້າເລື່ອງພະລັງງານ ຖ້າສົມມຸດເຮົາບໍ່ຮັກສາສຸຂະພາບ ເຮົາບໍ່ກິນແນວດີໆ ເຮົາມີ energy ພະລັງງານທີ່ລົບ ເພາະວ່າເຮົາເມື່ອຍ ເຮົາອາດຈະອົດຫຼັບອົດນອນ ປ້ອນນົມລູກ ຈົນບໍ່ມີເວລາໃຫ້ກັບຕົວເອງ. ສະນັ້ນກິບກໍບອກໄດ້ເລີຍວ່າຕອນມີລູກຄົນທຳອິດກໍເຮັດບໍ່ໄດ້ເລີຍເອື້ອຍດາ ມັນບໍ່ໄດ້ງ່າຍ. ເຮົາກໍຕ້ອງຍອມຮັບ ຜູ້ທຳອິດບໍ່ມີເວລາໄປອອກກຳລັງກາຍ ເພາະວ່າເຮົາຈະໃຫ້ວຽກ 100% ແລ້ວກໍບໍ່ແມ່ນວຽກ 100% ໃຫ້ວຽກຫຼາຍ ລູກຫຼາຍ. ຄັນສົມມຸດຊິຫານກັນກໍອາດຈະເປັນ 50-50 ເພາະວ່າຄັນເຮົາຄິດຫາ work life balance ປັດຈຸບັນບໍ່ໄດ້ເຊື່ອວ່າມັນມີຈິງ work life balance ກິບຈະມັກໃຊ້ຄຳວ່າ work life harmony ມັນຕ້ອງມີຄວາມສົມດຸນ ແລະຄວາມສົມດຸນນັ້ນແຕກຕ່າງກັນ. ເອື້ອຍດາກໍອາດຈະມີຄວາມສົມດຸນທີ່ແຕກຕ່າງຈາກກິບ ກິບກັບຜູ້ຍິງຄົນອື່ນກໍຕ່າງກັນ. ກິບຄິດວ່າໄລຍະເວລາເນາະ ແລະກະຄວາມສົມດຸນ ມັນຂຶ້ນນຳເຮົາເອງ ເຮົາຕ້ອງຮູ້ເອງວ່າ ນະຕອນນີ້ ປັດຈຸບັນນີ້ ອີ່ຫຍັງສຳຄັນທີ່ສຸດ ແລະຢ່າລືມຕົວເອງ. ບັດນີ້ມີລູກຄົນທີສອງ ນ້ຳໜັກທີ່ເຮົາເຄີຍສະສົມມາມັນບໍ່ລົງ ເຮົາກໍເລີຍກັບມາຄືນວ່າ ທີ່ຜ່ານມາຕັ້ງແຕ່ຕອນເປັນໄວລຸ້ນໄປຮຽນຕໍ່ ເຮົາກໍເປັນຄົນໜຶ່ງທີ່ມັກອອກກຳລັງກາຍ ມັກໄປຈິມ ມັກຮັກສາສຸຂະພາບ ມັກກິນແຕ່ແນວດີໆ ແລ້ວເກີດຫຍັງຂຶ້ນ ກໍເລີຍມາ reflect ຕົວເອງ ກໍເລີຍ ໂອ້ ບໍ່ໄດ້ລະ ຕ້ອງກັບໄປລະ ຕື່ນມາແຕ່ 6 ໂມງເຄິ່ງ ໄປຈິມແຕ່ 7 ໂມງ ຕ້ອງໄດ້ເອົາເວລາມາໃຫ້ຕົວເອງລະ. ແລ້ວຮອດຈຸດໆນີ້ຮູ້ສຶກວ່າມັນເລີ່ມລົງໂຕຂຶ້ນຫຼາຍ. ສະນັ້ນກິບຄິດວ່າມັນເປັນຄວາມທ້າທາຍໜຶ່ງທີ່ຈະຈັດສັນເວລາຈັ່ງໃດໃຫ້ເຮົາບໍ່ລືມຕົວຕົນຂອງເຮົາ ວ່າເຮົາກໍຍັງເປັນຜູ້ຍິງຄົນໜຶ່ງທີ່ຕ້ອງຮັກຕົວເອງ ເຮົາຈຶ່ງຊິສາມາດໃຊ້ເວລາທີ່ມີຄຸນນະພາບກັບລູກໄປໄດ້ດົນ ໆ. ເນາະ ກໍຄືວ່າການທີ່ເຮົາຮັກສາຕົວເອງນະ ມັນບໍ່ແມ່ນການທີ່ເຮົາເຫັນແກ່ໂຕ ໂດຍ ມັນເປັນການທີ່ເຮົາເສຍສະຫຼະ ເພາະວ່າເຮົາກໍຢາກຢູ່ກັບລູກໄປດົນໆ ຢາກເທກແຄເຂົາເຈົ້າດົນໆ ແລ້ວກໍຢາກໃຫ້ທຸລະກິດນີ້ມີເຮົາ ໃນມື້ທີ່ມີເຮົາ ຢາກໃຫ້ມັນດີທີ່ສຸດເນາະ ເພາະວ່າປັດຈຸບັນນີ້ກິບເອງກໍເຂົ້າມາເປັນຜູ້ແທນໃນການໄດ້ຮັບມໍລະດົກຕົກທອດ ກໍຄືເປັນ CEO ທີ່ກຳລັງມາແຮງ ແລ້ວກໍຢາກໃຫ້ສືບທອດຕົວນີ້ໄປໄດ້ດົນທີ່ສຸດແມ່ນບໍ່? ໂດຍ ກະອີກຢ່າງໜຶ່ງກິບຄິດວ່າຄວາມທ້າທາຍແມ່ນຜູ້ຍິງຂອງເຮົາບໍ່ຄວນປຽບທຽບກັນ. ຄືບາງຄົນເນາະ ລ້ຽງລູກ 100% ກິບກໍວ່າມີຄວາມພິເສດໃນຕົວນັ້ນໄດ໋. ບາງຄັ້ງເຮົາຍັງຮູ້ສຶກອິດສາເລີຍວ່າ ໂອ້ ເຮົາກໍຢາກມີເວລາແບບນັ້ນ. ແຕ່ເວລາກິບຄິດ ເວລາເຮົາມີ guilt ເຮົາມີຄວາມຮູ້ສຶກຜິດປຶບ ເຮົາຈະຄິດຫາແມ່ເຮົາ. ເອື້ອຍດາ ແມ່ກິບກໍເປັນແມ່ທີ່ວ່າລ້ຽງລູກດ້ວຍຕົວເອງເນາະ ຕອນເຮົາຍັງນ້ອຍ ເພິ່ນກໍເປັນຜູ້ຍິງເກັ່ງຄົນໜຶ່ງ ແລ້ວເຮົາກໍໄດ້ເຫັນເຖິງຄວາມເສຍສະຫຼະຂອງເພິ່ນ. ເວລາອາດຈະບໍ່ໄດ້ຫຼາຍນຳເຮົາ ເຮົາກໍມີເອື້ອຍລ້ຽງຄືກັນ ກໍຄືຕອນນີ້ເຮົາກໍມີແມ່ລ້ຽງທີ່ເບິ່ງລູກຕອນທີ່ເຮົາມາເຮັດວຽກ. ແຕ່ຮູ້ບໍ່ວ່າເວລາເຮົາຄິດກັບໄປ ບໍ່ເຄີຍມີມື້ໃດທີ່ເຮົາຮູ້ສຶກວ່າເຮົາຂາດ. ເຮົາບໍ່ເຄີຍຮູ້ສຶກເລີຍວ່າແມ່ບໍ່ຢູ່ຫັ້ນ ແມ່ເຮົາໃຫ້ຄວາມຮັກ ໃຫ້ການສຶກສາທີ່ດີ. ກິບມື້ນີ້ຂອບໃຈແມ່ທີ່ສຸດ ກໍແມ່ນເພິ່ນມອບການສຶກສາໃຫ້ເຮົາໄດ້ມີພື້ນຖານທີ່ດີ ໃຫ້ເຮົາປະສົບຜົນສຳເລັດໃນມື້ນີ້. ກະເປັນສິ່ງໜຶ່ງທີ່ຄິດວ່າ ໃນເມື່ອແມ່ເຮົາລ້ຽງເຮົາມາແບບນັ້ນ ເພິ່ນກໍຍັງເຮັດວຽກໄດ້ ແລ້ວເປັນຫຍັງເຮົາຈະເຮັດບໍ່ໄດ້? ສະນັ້ນເວລາທີ່ຕອນນີ້ລູກເຖິງວ່ານ້ອຍຢູ່ ພະຍາຍາມເລົ່າໃຫ້ເພິ່ນຟັງໄດ້ວ່າ ມື້ນີ້ແມ່ໄປເຮັດວຽກ ເວລາຂຶ້ນໄປເວົ້າຢູ່ເວທີກະຈະໃຫ້ພໍ່ເພິ່ນພາມານັ່ງຟັງ ແລ້ວກໍຈະອະທິບາຍວ່າມື້ນີ້ແມ່ໄປເຮັດຫຍັງແດ່ ແມ່ເຮັດວຽກເດີ ແລ້ວເປັນຫຍັງແມ່ຕ້ອງເຮັດວຽກເພື່ອຫາເງິນມາລ້ຽງລູກ ມາຊື້ເຄື່ອງໃຫ້ລູກ ແລ້ວເພິ່ນກໍເຂົ້າໃຈ ສ່ຳທີ່ເພິ່ນເຂົ້າໃຈຫັ້ນແຫຼະ. ແຕ່ຄິດວ່າການເປັນແບບຢ່າງທີ່ດີ ເປັນ role model ທີ່ດີ ກະສຳຄັນບໍ່ຕ່າງກັນກັບການໃຊ້ເວລານຳລູກ. ອໍ ອຸ້ຍ ຫົວຂໍ້ນີ້ໂດນເອື້ອຍເຕັມໆ. ແມ່ນ ອັນນີ້ໂດນເລີຍ ນ້ອງກິບ ຂອບໃຈທີ່ນ້ອງແບ່ງປັນຂໍ້ນີ້ເດີ. ໂດຍ ເອົາເວົ້າງ່າຍໆ ເຮົາຫົວອົກຄົນເປັນແມ່ເນາະ ກໍຄືວ່າເອື້ອຍຫັ້ນນະ ບາງມື້ເລີກວຽກຊ້າ ເລີກວຽກຄ່ຳ ກໍຮູ້ສຶກຜິດກັບຕົວເອງເດ້ຫັ້ນ. ເອື້ອຍນຶກວ່າມີແຕ່ເອື້ອຍຄົນດຽວ ເວົ້າແລ້ວນ້ຳຕາຊິອອກ. ຮູ້ສຶກແບບ ອຸ້ຍ ຮູ້ສຶກວ່າແບບ ເອີຍ ເຮົາຄືວ່າຍັງບໍ່ເຕັມທີ່ກັບລູກເນາະ ເຮົາເຫັນຄົນອື່ນເທກແຄລູກຊີ້ນະ. ອຸ້ຍ ຮູ້ສຶກວ່າເຮົາຄືວຽກຫຼາຍແທ້ ແຕ່ໃນມຸມໜຶ່ງເຮົາຄິດວ່າ ເຮົາຢາກສ້າງສິ່ງດີໆໄປໃຫ້ກັບລູກເຮົາ. ແລະເຊື່ອວ່າລູກທີ່ເຫັນແມ່ເກັ່ງແບບນີ້ກໍຈະມີແຮງບັນດານໃຈ. ເຮົາເປັນຮີໂຣຂອງລູກ ເຮົາເປັນແບບຢ່າງທີ່ດີທີ່ສຸດ. ຄວາມຮັກຫັ້ນນະ ເອື້ອຍດາກິບຄິດວ່າສິ່ງໜຶ່ງທີ່ວ່າເຮົາອາດຈະເຂົ້າໃຈຜິດເອງແມ່ນປະລິມານເວລາ. ແຕ່ກິບຄິດວ່າຄຸນນະພາບເວລາສຳຄັນກວ່າປະລິມານເວລາ. ເປັນຫຍັງຄືວ່າຊັ້ນ? ບາງເທື່ອເຮົາມີປະລິມານເວລາທີ່ຫຼາຍ ແຕ່ບໍ່ມີຄຸນນະພາບ ມັນຍັງອາດຈະບໍ່ດີທໍ່ມີເວລາທີ່ໜ້ອຍແຕ່ມີຄຸນນະພາບ. ມີຄຸນນະພາບເນາະ. ນອກຈາກຄຸນນະພາບເວລາແລ້ວ ອາດຈະແມ່ນຄວາມສະໝ່ຳສະເໝີ. ກິບເອງເສົາອາທິດແມ່ນຈະຢຸດທຸກຢ່າງເພື່ອລູກ. ເຮົາບໍ່ມີເວລາເດ້ ຈັນຫາສຸກ. ນອກຈາກເວລາໃຫ້ລູກແລ້ວກໍຈະຈຽດເວລາໄປໃຫ້ຕົວເອງ. ຕອນເຊົ້າອາດຈະມີເວລາໜ້ອຍໜຶ່ງກ່ອນເຂົາຈະໄປໂຮງຮຽນ ໄດ້ອ່ານປຶ້ມ ໄດ້ກິນເຂົ້ານຳກັນ ກໍຖືວ່າຄຸນນະພາບເວລາ ກໍຖືວ່າມີຄຸນນະພາບແລ້ວເນາະ. ກັບມາເຖິງວ່າບາງມື້ເຮົາເລີກວຽກຄ່ຳ ຫຼືຕ້ອງໄປງານ 30 ນາທີອ່ານປຶ້ມນຳລູກ ກໍພຽງພໍແລ້ວນະ. ແມ່ນ ເຂົາເຈົ້າແຄ່ຕ້ອງຮູ້ວ່າແມ່ຢູ່ຫັ້ນສະເໝີເມື່ອລູກຕ້ອງການ. ເວລາໜ້ອຍບໍ່ແມ່ນບັນຫາ ບໍ່ແມ່ນບັນຫາເນາະ. ໂອເຄ ເອື້ອຍກໍຊິບອກຕົວເອງ ເພາະວ່າແຕ່ເອື້ອຍກໍພະຍາຍາມແບບມີເວລານະ ຕື່ນມາປຶບ ອາບນ້ຳອາບໃນໃຫ້ລາວ ສອນໜັງສືລາວເລັກໆນ້ອຍໆ ກ່ອນທີ່ເຮົາຈະອອກມາຢູ່ແລ້ວ. ເວລາກັບເມືອປຶບ ຂໍແຕ່ອາບນ້ຳແລ້ວ ອ່ານນິທານໃຫ້ຟັງ ສຳລັບລູກຜູ້ນ້ອຍເນາະ. ຜູ້ໃຫຍ່ແທ້ກະຊ່ວງນີ້ກະຄ່ອຍໆເທກແຄລາວ ໂດຍການທີ່ ໂອເຄ ພາໄປກິນເຂົ້ານູ່ນນີ້ນັ້ນ ພະຍາຍາມເທກທາມກັບລາວຫຼາຍທີ່ສຸດ. ແຕ່ເຮົາກໍຍັງມີຟີລລິງວ່າ ເອີ ເຮົາຍັງບໍ່ເຕັມທີ່ກັບລູກ ແມ່ນ ເຮົາຍັງດີບໍ່ພໍບໍ່. ເປັນຄຳຕອບທີ່ມັນໄຂອີກລັອກໜຶ່ງໃຫ້ເອື້ອຍເຊັ່ນດຽວກັນ. ໂດຍ ສະນັ້ນຜູ້ຍິງນຳກັນ ເວລາເຮົາລົມກັນ ເຮົາຈະເຂົ້າໃຈກັນ. ຄິດວ່ານັ້ນຈະເປັນສະເໜ່ຢ່າງໜຶ່ງ ເປັນຄວາມງາມຢ່າງໜຶ່ງທີ່ຜູ້ຍິງເຮົາຄວນເອັມພາວເວີກັນແລະກັນເນາະ. ເພາະວ່າແຕ່ລະຄົນແຕ່ລະບົດບາດມັນຕ່າງກັນ. ນິຍາມຂອງການເປັນແມ່ຍິງທີ່ດີ ມັນບໍ່ແມ່ນມີນິຍາມດຽວ ມັນມີຫຼາຍນິຍາມ. ໂດຍ ແລ້ວກະ we are good enough. ກິບໄປອ່ານປຶ້ມໜຶ່ງທີ່ວ່າຫົວຂໍ້ງ່າຍໆເລີຍ ຈາກນັກຈິດວິທະຍາ ເພິ່ນວ່າ good enough mom. Good enough mom. ແມ່ທີ່ດີທີ່ສຸດ ຂ້ອຍເຮັດດີທີ່ສຸດແລ້ວນະ ໃນມື້ນີ້ນະ. ເຖິງວ່າທີ່ດີທີ່ສຸດຂອງຂ້ອຍມັນແຄ່ພຽງ 40 ເປີເຊັນ ແຕ່ energy ພະລັງງານຂ້ອຍໄດ້ເທົ່ານີ້. ຖ້າຂ້ອຍໃຫ້ເຕັມ 40 ເປີເຊັນທີ່ຂ້ອຍເຫຼືອມາໃນມື້ນີ້ ຖືວ່າຂ້ອຍພໍແລ້ວ. ແລ້ວກໍບໍ່ຕ້ອງປຽບທຽບກັບຄົນອື່ນເນາະ ບໍ່ເຮັດໃຫ້ເຮົາດ້ອຍຄ່າຕົວເອງ. ໂອເຄ ອຸ້ຍ ມື້ນີ້ນະ ປົດລັອກ ປົດລັອກ ດີໃຈ ມີພະລັງຂຶ້ນມາ. ຂອບໃຈສຳລັບຄຳຕອບນີ້. ຂອບໃຈຄືກັນທີ່ເອື້ອຍດາໄດ້ແບ່ງປັນ. ມີການຕັດສິນໃຈໃດໃນຖານະ CEO ທີ່ນ້ອງກິບຄິດວ່າຕັດສິນໃຈຍາກທີ່ສຸດ? ໂດຍ ຄິດວ່າການທີ່ເປັນຜູ້ນຳ ການຕັດສິນໃຈແບບເດັດຂາດເປັນຫຍັງທີ່ຍາກທີ່ສຸດ ໂດຍສະເພາະເຮົາເປັນແມ່ຍິງ. ເຮົາກໍຈະມີຄວາມນອບນ້ອມເນາະ ຄວາມເຫັນອົກເຫັນໃຈ ຄວາມເຊັນຊິທີບ ເຫັນບໍ່ ເມື່ອກີ້ເຮົາລົມກັນ ເວລາໃດທີ່ມັນທັດຄວາມຮູ້ສຶກ ອີໂມຊັນ ເຮົາກໍຄ່ອນຂ້າງທີ່ຈະເປັນເນາະ ຫົວໃຈຂອງຄົນເປັນແມ່ນະ ເຫັນໃຜເຮົາກໍອີ່ຕົນເນາະ. ສະນັ້ນໃນຄວາມນີ້ມັນເປັນທັງດາບສອງຄົມ ມັນເປັນທັງສິ່ງທີ່ຜູ້ຍິງເຮັດໄດ້ດີ nurturing ອົບອ້ອມອາລີ ເຫັນອົກເຫັນໃຈ ແຕ່ມັນກໍອາດຈະເປັນດ້ານລົບແມ່ນບໍ່ກ້າຕັດສິນໃຈ ຫຼືວ່າ ໃຈອ່ອນ too kind ໃຈອ່ອນເກີນໄປ. ສະນັ້ນກິບຕ້ອງໄດ້ຝຶກຝົນວິທີການທີ່ຈະຕ້ອງຕັດສິນໃຈແບບເດັດຂາດ ໃຈດີແຕ່ບໍ່ໃຈອ່ອນ. Be kind but be firm. Be kind but be firm. ເວລາທີ່ເຮົາລົມກັນແລ້ວ ເຮົາຊັບພອດພະນັກງານແລ້ວເນາະ ເຮົາເຮັດດີທີ່ສຸດແລ້ວ ເວລາເຮົາຕິຊົມໃຫ້ຄຳແນະນຳກໍແບບສ້າງສັນ ແຕ່ໃນເມື່ອຖ້າສົມມຸດພະນັກງານເຮັດບໍ່ໄດ້ ເຮົາກໍຈະລົມແບບດີໆ ແຕ່ວ່າສຸດທ້າຍແລ້ວ ຖ້າຈະບໍ່ໄດ້ຢູ່ນຳກັນ ກໍແປວ່າສິນບໍ່ສະເໝີກັນ ແບບໃດເຮົາກໍຕ້ອງໄດ້ຝຶກວິທີການທີ່ເຮົາຈະລົມ ແລ້ວກໍຝຶກຈິດໃຈໃຫ້ເຂັ້ມແຂງ. ໃນບາງຄັ້ງເຮົາຕ້ອງຕັດສິນໃຈໃນສິ່ງທີ່ເປັນປະໂຫຍດທີ່ສຸດໃຫ້ກັບນັກຮຽນ ໃຫ້ກັບອົງກອນ ກັບຄົນສ່ວນໃຫຍ່ ບໍ່ແມ່ນຄົນສ່ວນນ້ອຍ. ອັນນັ້ນກໍເປັນສິ່ງໜຶ່ງທີ່ທ້າທາຍ ທີ່ມັນຕ້ອງມີການຝຶກຝົນຄວາມຮູ້ສຶກ ທີ່ຈະເຮັດຈັ່ງໃດ ເພາະວ່າມະນຸດເຮົານີ້ຢາກເຮັດໃຫ້ຄົນອື່ນຮັກ ຢາກທີ່ຈະເປັນທີ່ຮັກ ທີ່ຍອມຮັບຂອງຄົນ. ສະນັ້ນ ສ່ວນໃຫຍ່ເຮົາຈະ please like people please ເຮົາຈະແບບພະຍາຍາມເວົ້າໃນສິ່ງທີ່ຖືກຕະຫຼອດ. ແຕ່ບາງຄັ້ງການທີ່ເຮັດໃຫ້ຄົນບໍ່ຕ້ອງຮັກເຮົາຕະຫຼອດກໍໄດ້ ຄວາມໝາຍວ່າກ້າທີ່ຈະຕັດສິນໃຈໃນສິ່ງທີ່ອາດຈະມີຜົນກະທົບຕໍ່ຄວາມຮູ້ສຶກຄົນອື່ນ. ມັນບໍ່ແມ່ນສິ່ງທີ່ງ່າຍເນາະ ແຕ່ວ່າສຸດທ້າຍຄືກີບເວົ້າແຫຼະ ເອົານັກຮຽນ ເອົາອົງກອນເປັນຫຼັກ. ຖ້າຈະໃຊ້ແຕ່ຄວາມຮູ້ສຶກນີ້ ເຮົາກໍບໍລິຫານບໍ່ໄດ້. ສະແດງວ່າເປັນຜູ້ຍິງທີ່ຝຶກຄວາມອົດທົນ ຝຶກການຕັດສິນໃຈມາເນາະ ເພາະວ່ານ້ອງກິບບໍລິຫານຫຼາຍເດ້ເນາະ ຫຼາຍ ເວົ້າເຖິງອົງກອນກໍເປັນ 200 ຊີວິດທີ່ຢູ່ນຳ ຖ້າວ່າເຮົາບໍ່ເດັດຂາດ ບາງຄັ້ງກະເປັນ ເຂົາເອີ້ນຫຍັງ ເຊືອດໄກ່ໃຫ້ລິງເບິ່ງເນາະ ຄັນພາສາແບບບ້ານໆ ແມ່ນໆ ຜ່ານມາ ແມ່ນ ບໍ່ຊັ້ນກໍຊິເປັນຄືກັນເບິດ. ໂດຍ ກໍຮຽນຮູ້ຫຼາຍຈາກແມ່ ແລ້ວກໍທີ່ຈິງການທີ່ມີເມັນເທີທີ່ດີສຳຄັນ. ກິບກໍມີໂຄຊ ເມັນເທີທີ່ດີ ແມ່ກໍຈະສອນເລື່ອງທຸລະກິດເນາະ ຕັ້ງແຕ່ນ້ອຍຮອດໃຫຍ່ ເອື້ອຍດາ ເພິ່ນຈະເລົ່າເລື່ອງທຸລະກິດໃຫ້ຟັງ. ສ່ວນໃຫຍ່ແມ່ນບັນຫາເດ້ ແມ່ນບໍ່? ເພິ່ນຈະເລົ່າ ມື້ນີ້ແມ່ບໍ່ມີເງິນໄປຈ່າຍຄູອາຈານ ແຕ່ບໍ່ເປັນຫຍັງ ແມ່ມີໂຊລູຊັນ ແມ່ມີທາງອອກ. ເພິ່ນຈະເຮັດໃຫ້ເຮົາຮູ້ສຶກວ່າບັນຫາມີໄວ້ແກ້ ມັນຖືກປູກຝັງເຮົາແຕ່ຍັງນ້ອຍ. ສະນັ້ນກິບຈຶ່ງໃຫ້ຄວາມສຳຄັນໃນການເລົ່າເລື່ອງ ເພາະວ່າກິບກໍຖືກເລົ່າມາແບບນັ້ນ. ແມ່ມີຫຍັງຈະກັບມາລົມໃຫ້ຟັງ ລາວຈະບໍ່ໄດ້ເອົາບັນຫາອອກຈາກບ້ານ ລາວຈະມາລົມເພື່ອສອນເຮົາຕັ້ງແຕ່ນ້ອຍຮອດໃຫຍ່. ສະນັ້ນ ມື້ນີ້ກໍຍ້ອນວ່າແມ່ສອນມາແຕ່ນ້ອຍ ແລ້ວກະເຮົາກໍມີໂຄຊໃນດ້ານການສຶກສາ. ແມ່ຈະເປັນຜູ້ຍິງທີ່ເກັ່ງໃນດ້ານການບໍລິຫານ ແຕ່ເຮົາກໍຈະມີໂຄຊ ເພິ່ນຊື່ອາຈານຈອນເນາະ ເພິ່ນມີປະສົບການໃນດ້ານການສຶກສາ 40 ປີ. ຕອນທີ່ກິບຈົບມາໃໝ່ ກິບບອກແມ່ວ່າບໍ່ຢາກເຮັດວຽກຢູ່ໂຮງຮຽນ ເພາະວ່າບໍ່ຢາກໃຫ້ຄົນຄິດວ່າເຮົາເປັນລູກເຈົ້າຂອງໂຮງຮຽນ ແລ້ວມາເຮັດ ແລ້ວເພິ່ນຢຸດກິບ ເພິ່ນວ່າ ເຈົ້າຮູ້ດີວ່າເຈົ້າເປັນຄົນທີ່ນອບນ້ອມ humble ບໍ່ໄດ້ເປັນຄົນແບບນັ້ນ ສະນັ້ນຂ້ອຍບໍ່ໄດ້ມີເວລາຫຼາຍທີ່ຈະສອນເຈົ້າ. ແມ່ເຈົ້າບໍ່ແມ່ນຫົວໜ້າເຈົ້າ ຂ້ອຍເປັນຫົວໜ້າເຈົ້າ. ຖ້າເຈົ້າເຮັດຫຍັງບໍ່ຖືກ ຂ້ອຍຈະເປັນຄົນສອນເຈົ້າເອງ. ເທົ່ານັ້ນແຫຼະ ກິບກໍເລີຍຕັດສິນໃຈວ່າ ຊັ້ນກິບກໍໂອເຄ ເຊື່ອລາວ ແລ້ວກໍຮຽນຮູ້ດ້ານການສຶກສານຳລາວ. ຮອດປັດຈຸບັນລາວກໍຍັງເປັນໂຄຊ ລາວກໍຍັງເປັນ board member ຂອງໂຮງຮຽນເຮົາ. ແມ່ນຫວາ? ເພິ່ນກໍເປັນ CEO ຂອງ Forbisia Federation of British International School ເບິ່ງກວ່າຫຼາຍກວ່າ 100 ກວ່າໂຮງຮຽນໃນອາຊີ ກໍມີຫຍັງກໍປຶກສາຫາລືເພິ່ນໃນດ້ານຂອງການສຶກສາ. ສະນັ້ນຈຶ່ງວ່າສຳຄັນແມ່ນການມີເມັນເທີ ມີໂຄຊທີ່ເກັ່ງ. ເຮົາເປັນຄ່າສະເລ່ຍຂອງຄົນຫ້າຄົນ ກິບເຊື່ອວ່າແນວນັ້ນ. ໂດຍ ໂອ້ ແມ່ນ ອັນນີ້ນ້ອງກິບມາເວົ້າມານີ້ຖືກຕ້ອງທີ່ສຸດເລີຍ. ວ້າວ ສະແດງວ່າໂຄຊຜູ້ນີ້ເພິ່ນກໍເປັນຄົນໜຶ່ງທີ່ຢູ່ໃນໂຮງຮຽນເຮົາແມ່ນບໍ່? ໂດຍ ເພິ່ນຊ່ວຍ transform ໂຮງຮຽນກໍວ່າໄດ້. ເພິ່ນ ທຳອິດເພິ່ນເປັນ consultant ແລ້ວບັດນັ້ນເພິ່ນກໍມັກໃນວິໄສທັດ ຄວາມຕັ້ງໃຈຂອງແມ່ ເພິ່ນກໍເລີຍມາຊ່ວຍ. ແຕ່ຕອນນີ້ເພິ່ນກໍເຮັດວຽກຢູ່ຕ່າງປະເທດ ແຕ່ເພິ່ນກໍຍັງມາປະຊຸມບອດນຳເຮົາປີລະສາມເທື່ອ. ວ້າວ ເນາະ ສຳຄັນເນາະ ສຳລັບຄົນທີ່ເກັ່ງຢູ່ແລ້ວ ຫຼືວ່າຕ້ອງການທີ່ຈະໄປໃຫ້ເຖິງເປົ້າໝາຍ. ອັນນີ້ເອື້ອຍເອງກໍເຊື່ອວ່າເຮົາຈະຕ້ອງມີເມັນເທີ ຈະເຮັດໃຫ້ເຮົາໄປຮອດເປົ້າໝາຍໄດ້ໄວ ໂດຍ ແລ້ວກໍບໍ່ຫຼົງທາງໃຫ້ເສຍເວລາ. ແມ່ນເນາະ ໂດຍ ໂອເຄ ດຽວນີ້ ແລະ ອີກຂໍ້ໜຶ່ງທີ່ເອື້ອຍຢາກຖາມກໍຄືວ່າ ໃນເລື່ອງການ ນ້ອງກິບເຮັດໂຮງຮຽນເນາະ ຢູ່ກັບເດັກນ້ອຍມາຫຼາຍນະຮະ ທີນີ້ນ້ອງກິບມີວິທີການໃດ ແລ້ວກໍເຫັນຄວາມສົນໃຈວ່ານ້ອງກິບມີການສົນໃຈໃນການທີ່ດູແລ ແລະ ປົກປ້ອງເດັກ ມີວິທີການແບບໃດແດ່? ທີ່ຈິງ child protection ການປົກປ້ອງຄຸ້ມຄອງເດັກນ້ອຍຫັ້ນນະ ເປັນຫຍັງທີ່ເຮົາ passionate ມາແຕ່ໃດ ຍ້ອນວ່າ ທ້າວຄວາມຄືນແມ່ນຕອນຍັງນ້ອຍ ເຫດຜົນທີ່ແມ່ມາເປີດໂຮງຮຽນນະ ເອື້ອຍດາຮູ້ບໍ່ວ່າຍ້ອນຫຍັງ? ຍ້ອນຫຍັງຫັ້ນ? ຍ້ອນວ່າກິບບໍ່ຢາກໄປໂຮງຮຽນ ເພາະວ່າສະພາບແວດລ້ອມບໍ່ປອດໄພ ຮູ້ສຶກວ່າບໍ່ຢາກຢູ່ຫັ້ນ. ແມ່ພາອອກໄປຈາກໂຮງຮຽນໜຶ່ງ ໄປໂຮງຮຽນທີສອງ ກໍຮູ້ສຶກຄືເກົ່າ ຈົນວ່າບໍ່ຢາກໄປໂຮງຮຽນ ຕອນນັ້ນຢູ່ ປ.1 ແມ່ກໍເລີຍວ່າ ເອົາ ເຮັດຈັ່ງໃດ? ດ້ວຍເພນພອຍທີ່ວ່າລູກຂ້ອຍບໍ່ຢາກໄປໂຮງຮຽນ ແລ້ວຂ້ອຍຢາກສ້າງໂຮງຮຽນຫຼັງໜຶ່ງ ອາດຈະຂະໜາດນ້ອຍ ຕອນນັ້ນມີຮອດແຕ່ ປ.2 ນັກຮຽນມີ 30 ກວ່າຄົນ ເພື່ອແຄ່ວ່າລູກຂ້ອຍຈະໄປໂຮງຮຽນເທົ່ານັ້ນເລີຍ. ແລະ ວິຊັນຂອງເພິ່ນກໍແມ່ນໃຫ້ໂຮງຮຽນເປັນໂຮງຮຽນທີ່ມີຄວາມສຸກເທົ່ານັ້ນເລີຍ. ເທົ່ານັ້ນເລີຍ. ຜູ້ຍິງທີ່ບໍ່ໄດ້ມີການສຶກສາສູງ ເວົ້າພາສາອັງກິດກໍຍັງບໍ່ໄດ້ ແຕ່ແຄ່ມີຄວາມຝັນຢາກໃຫ້ລູກໄດ້ດີ ເພິ່ນຈຶ່ງຍອມເສຍສະຫຼະທຸກຢ່າງ ບໍ່ມີທຶນ ບໍ່ມີຮອນ ບໍ່ໄດ້ມີເງິນມາແຕ່ໃສ ຢືມເງິນທະນາຄານ ເຂົາເຈົ້າກໍບໍ່ໃຫ້ ເພາະວ່າບໍ່ໄດ້ມີເຄຣດິດ ບໍ່ໄດ້ມີດິນດອນອີ່ຫຍັງຕ່າງໆ. ອຸ້ຍ ເວົ້າແລ້ວຂົນໜາວລຸກ ແບບພະລັງຂອງແມ່. ໂດຍ ທີ່ຈິງປີນີ້ເຮົາ celebrate 25 ປີ ກິບຢາກມາເລົ່າເລື່ອງ story ຂອງແມ່ ຢາກໃຫ້ແມ່ຂຽນປຶ້ມ ເພາະວ່າອາດຈະບໍ່ແມ່ນແຄ່ບອກວ່າໂຮງຮຽນເຮົາສ້າງຕັ້ງມາຍ້ອນຫຍັງ ແຕ່ຢາກໃຫ້ກຳລັງໃຈ. ກິບເຊື່ອວ່າ story ໂຕນີ້ມັນ touch ຫົວໃຈຂອງແມ່ໆທຸກຄົນ. ເພາະວ່າເວົ້າເລື່ອງແມ່ນະ ມັນ touch ອີກແລ້ວເດ້ ຂົນໜາວລຸກອີກແລ້ວ. ໂດຍ ແບບພະລັງຂອງແມ່ນະ ແບບປ້າຈົນແບບວ່າຢາກໃຫ້ລູກໄປໂຮງຮຽນ ແມ່ນ ສ້າງໂຮງຮຽນໃຫ້ລູກ. ແມ່ນ ໂອ້ ແລ້ວເຊົ່າຫ້ອງແອທຸກຢ່າງມືສອງ ແບບ ເລື່ອງລາວນີ້ມັນ ກິບເວົ້າຍາມໃດ ກິບກໍເຫັນຫຼາຍຄົນກໍເສຍນ້ຳຕາ ເພາະວ່າກິບເລົ່າຍາມໃດມັນກໍທັດກິບທຸກຄັ້ງ ກິບກໍດີໃຈທີ່ໄດ້ເລົ່າ ແລ້ວກໍຢາກໃຫ້ຄົນຮູ້ວ່າ ຈາກຄົນທີ່ບໍ່ມີຕົ້ນທຶນອີ່ຫຍັງເລີຍ ບໍ່ມີຄວາມຮູ້ຫຍັງເລີຍ ແຄ່ຂໍເຊື່ອໝັ້ນສັດທານະ ທຸກຢ່າງມັນເປັນໄປໄດ້ ແລະ ໂຮງຮຽນນີ້ເກີດຂຶ້ນຍ້ອນແຮງບັນດານໃຈທີ່ກິບມີໃຫ້ແມ່ ກິບກໍເລີຍມີແຮງບັນດານໃຈຈາກແມ່ຄືກັນ ທີ່ຈະສືບຕໍ່ເລກາຊີເນາະ ທີ່ເພິ່ນສ້າງມາ ໃຫ້ມັນຍັງຄົງຢູ່ໃນດ້ານຂອງ Happy School ຈຶ່ງກ່ຽວກັບມາຄຳຖາມເອື້ອຍດາວ່າເປັນຫຍັງ Safeguarding Child Protection ສຳຄັນ ມັນສຳຄັນຕັ້ງແຕ່ຈິດໃຈກິບຕັ້ງແຕ່ນ້ອຍລະ ມັນເປັນປົມອັນໜຶ່ງທີ່ໂຮງຮຽນຈະດີສ່ຳໃດ ມັນບໍ່ໄດ້ເບິ່ງທີ່ອາຄານຫຼູສ່ຳໃດ ມັນຂຶ້ນນຳເດັກນ້ອຍ ຢາກໄປໂຮງຮຽນບໍ່ ມີຄວາມສຸກລະຫວາ ປອດໄພບໍ່ ຖ້າເດັກນ້ອຍຮູ້ສຶກບໍ່ປອດໄພ ສິ່ງຕ່າງໆອັນອື່ນໆ ມັນບໍ່ໄດ້ຊ່ວຍໃຫ້ໂຮງຮຽນນັ້ນເປັນໂຮງຮຽນທີ່ດີ ກິບຄິດວ່າໂຮງຮຽນທີ່ດູແລດ້ານຫົວໃຈເດັກນ້ອຍສຳຄັນທີ່ສຸດ. ອັນລົງທະບຽນໄວ້ຕອນນີ້ເລີຍໄດ້ບໍ່? ພຸ້ນເນາະ ແມ່ນ ຕອນນີ້ໄດ້ 10 ເດືອນແລ້ວ ຮູ້ສຶກວ່າຢາກເອົາໄປໂຮງຮຽນນີ້ໄວໆເລີຍ. ໃຈໄດ້ ໄດ້ ດຽວເຮົາລົມກັນຫຼັງໄມເລີຍ. ໂອເຄ ເພາະວ່າມັນທັດຫົວໃຈວ່າ ເປັນໂຮງຮຽນທີ່ຢາກໃຫ້ເດັກນ້ອຍມີຄວາມສຸກ ເພາະວ່າແມ່ທຸກຄົນນະຢາກໃຫ້ລູກມີຄວາມສຸກຢູ່ແລ້ວເນາະ. ໂດຍ ແລະ ທຸກຄັ້ງທີ່ຖ້າກິບໄດ້ແບບພາຜູ້ປົກຄອງໄປທົວໂຮງຮຽນນະ ທຸກຄັ້ງທີ່ກິບເລົ່າເລື່ອງນີ້ ເອື້ອຍດາເຊື່ອບໍ່ ຍັງບໍ່ເຄີຍມີເຄສໃດທີ່ບໍ່ສະໝັກຮຽນ ເພາະວ່າທຸກຄົນທັດກັນເລີຍ ຮູ້ສຶກວ່າຊິມານັ່ງເລົ່າແບບນີ້ບໍ່ໄດ້ແລ້ວ ຄວນທີ່ຈະບອດແຄສສະຕໍຣີນີ້ ຂຽນປຶ້ມເພື່ອເປັນກຳລັງໃຈໃຫ້ແມ່ຫຼາຍໆຄົນທີ່ກຳລັງແບບຜ່ານຜ່າອີ່ຫຍັງຕ່າງໆ ເພາະວ່າຊ່ວງທີ່ແມ່ປຸກໂຮງຮຽນກໍບໍ່ແມ່ນວ່າຊີວິດຈະດີ ກໍມີອຸປະສັກຫຼາຍ ແຕ່ເພິ່ນກໍຍັງເຮັດໄດ້ ເນາະ. ໂອ້ຍ ຄຳບໍ່ໄດ້ຍິນຈາກປາກລູກສາວເພິ່ນມື້ນີ້ ບໍ່ຮູ້ໄດ້ນີ້ວ່າເພິ່ນກໍແບບມີປະຫວັດຄືນຫຼັງແບບທີ່ຕ້ອງຕັ້ງໃຈຂະໜາດນີ້ ຈຶ່ງຄ່ອຍມາເປັນໂຮງຮຽນຫຼັງນີ້ ແລ້ວກໍສ້າງໂຮງຮຽນຫຼັງນີ້ມາ ກໍຍ້ອນວ່າຮັກລູກ. ໂດຍ ແລະ ທີ່ຜ່ານມາ ເອື້ອຍດາເຊື່ອບໍ່ ກິບກໍຄິດວ່າກິບນະມີແພຊຊັນເລົ່າມາຂະໜາດນີ້ລະເນາະ ຄວາມຮັກໃນການສຶກສາມັນມີ ແຕ່ວ່າຕອນທີ່ມີລູກຂອງຕົວເອງ ຈຶ່ງເຂົ້າໃຈແບບເລິກເຊິ່ງຂຶ້ນກວ່າເກົ່າ ໃນດ້ານຂອງດີເທວ ລາຍລະອຽດ ເພາະວ່າລູກກິບກໍເຂົ້າຢູ່ອະນຸບານຄືກັນ ຜູ້ຫຼ້າກຳລັງຊິເຂົ້າເນາະ ກໍເຮັດໃຫ້ເຮົາເຂົ້າໃຈຫົວອົກຜູ້ປົກຄອງວ່າ ກວ່າຜູ້ປົກຄອງຈະຍອມເຊື່ອໝັ້ນໂຮງຮຽນ ເອົາແກ້ວຕາດວງໃຈເພິ່ນມາຝາກໄວ້ກັບເຮົາເບິດມື້ນີ້ນະ ມັນເປັນຫຍັງທີ່ເຮົາ appreciate ຫຼາຍ ເຮົາຕ້ອງໃຫ້ຄວາມສຳຄັນທີ່ສຸດ. ສະນັ້ນເຮົາພະຍາຍາມທີ່ຈະສື່ສານນຳຜູ້ປົກຄອງ ເຮັດວຽກຮ່ວມມືກັບຜູ້ປົກຄອງ ເພາະວ່າການສຶກສາເປັນການລົງທຶນທີ່ດີທີ່ສຸດທີ່ເຮົາສາມາດເຮັດໄດ້ເພື່ອລູກ. ແມ່ນ ແມ່ນ ຂຸມຊັບໃດກໍບໍ່ເທົ່າຂຸມຊັບຂອງການສຶກສາ. ໂດຍ ໃນມຸມມອງຂອງນ້ອງກິບ ເຮົາຢາກໃຫ້ນັກຮຽນນັ້ນຮຽນດີ ແລະກະມີຄວາມສຸກໄດ້ແນວໃດ? ໂດຍ ກໍຄືທີ່ເມື່ອກີ້ໄດ້ເວົ້າໄປແລ້ວເນາະ ວ່າໂຮງຮຽນຄວນຈະເປັນໂຮງຮຽນທີ່ເຮັດໃຫ້ເດັກນ້ອຍມາໂຮງຮຽນແລ້ວມີຄວາມສຸກເນາະ. ຖ້າເດັກນ້ອຍມີຄວາມສຸກ ເຂົາເຈົ້າກໍຈະມີແຮງບັນດານໃຈຈາກພາຍໃນ ຫຼືວ່າເຮົາເອີ້ນວ່າ intrinsic motivation ທີ່ຈະຮຽນ ເປັນ lifelong learner ເປັນນັກຮຽນ. ຄຳວ່ານັກຮຽນບໍ່ແມ່ນຮຽນແຕ່ອະນຸບານ ປະຖົມ ມັດທະຍົມ ແລ້ວກະແລ້ວ ຫຼືວ່າມະຫາໄລແລ້ວກະແລ້ວ. ເຮົາຄວນຈະເປັນນັກຮຽນຕະຫຼອດຊີວິດເນາະ ຮຽນຮູ້ຕະຫຼອດເວລາ ພັດທະນາຕະຫຼອດຊີວິດ. ອັນນີ້ກໍເປັນສິ່ງໜຶ່ງທີ່ເຮົາເວົ້າກັບບຸກຄະລາກອນພະນັກງານເບິດທຸກຄົນ. ນອກຈາກນັກຮຽນແລ້ວ ເຮົາພະຍາຍາມ empower ໃຫ້ພະນັກງານໄດ້ຮຽນໄດ້. ບາງຄົນກໍຮຽນ PhD part time ບາງຄົນກໍມີການຮຽນ short course ແລ້ວເຮົາຈະມີ CPD ເນາະ ຝຶກອົບຮົມຕະຫຼອດ ເພາະວ່າເຮົາຄິດວ່າສະກິວຕ່າງໆ ທັກສະຕ່າງໆ ຕ້ອງມີການພັດທະນາຢ່າງບໍ່ຢຸດຢັ້ງ. ເຮົາຈະສອນນັກຮຽນເຈເນີເຣຊັນນີ້ AI ຕ່າງໆ ຄູອາຈານເອງກໍຕ້ອງໄດ້ພັດທະນາຕົວເອງຕະຫຼອດ. ສະນັ້ນ ພະຍາຍາມໃຫ້ນັກຮຽນເປັນນັກຮຽນທີ່ຮຽນຮູ້ຕະຫຼອດເວລາ. ເນາະ ສິ່ງໃດໃໝ່ໆຄວນຮຽນຮູ້. ໂດຍ ເພາະວ່າໂລກເຮົາປັດຈຸບັນນີ້ໄປໄກຫຼາຍ. ໂອ້ ໄປໄກ AI ມາ. ແມ່ນ ແລ້ວກະບົດບາດຂອງຄູກໍປ່ຽນໄປ. ໂດຍ ຈະເປັນຄູທີ່ສອນຢ່າງດຽວບໍ່ໄດ້ລະ ຕ້ອງ interact ຕ້ອງ engage ຕ້ອງສ້າງສາຍສຳພັນກັບເດັກນ້ອຍ. ມັນຈະບໍ່ແມ່ນແບບເກົ່າແລ້ວ ແລະ ເດັກນ້ອຍອາດຈະ challenge ອາດຈະແບບ ໂອ້ ຖາມຄຳຖາມທີ່ຄູຕອບໄດ້ ຄູເອງກໍຕ້ອງມີ mindset ທີ່ວ່າຈະສອນແບບໃດໃຫ້ນັກຮຽນຮູ້ສຶກແບບເຄົາລົບ ແລະກະເຄົາລົບເຊິ່ງກັນແລະກັນ. ເນາະ ສະແດງວ່າຄູຫັ້ນກໍຕ້ອງໝັ່ນຝຶກຝົນສະໝອງໃຫ້ແຫຼມຄົມຢູ່ຕະຫຼອດເວລາ. ແມ່ນ ເພາະວ່າເດັກນ້ອຍສະໄໝນີ້ສະຫຼາດຫຼາຍ. ໂອ້ ເຂົາເຈົ້າໄດ້ຂໍ້ມູນ ເຂົາເຈົ້າປຶບໆໆ ChatGPT ກໍຮູ້ໄດ້ເບິດລະເດ ແມ່ນບໍ່? ສະນັ້ນການສຶກສາມັນປ່ຽນໄປແລ້ວເອື້ອຍດາ. ໂດຍ ເນາະ ແລະທີ່ສຳຄັນ AI ຕ່າງໆ ມັນກໍຍັງທົດແທນຄູບໍ່ໄດ້ໃດ໋ ສຳລັບກິບ ເພາະວ່າຫຍັງ? Critical thinking skill ເນາະ ການຄິດທົບທວນ ວິເຄາະ ຍັງເປັນອັນກຸນແຈສຳຄັນ. ແມ່ນ ຖ້າເຮົາມີ AI ເທັກໂນໂລຊີຫຼາຍ ແຕ່ວ່ານັກຮຽນເຮົາຂາດການຄິດວິເຄາະ ຂໍ້ມູນຫຼາຍອາດຈະເປັນໂທດ. ແມ່ນ ໂດຍ ແມ່ນ. ສະນັ້ນສະກິວໂຕນີ້ ທັກສະໂຕນີ້ແຮ່ງສຳຄັນໃນປັດຈຸບັນກ່ຽວກັບການສຶກສາ. ເນາະ ໂຮງຮຽນ ໂດຍ ກິບກະແທ້ ກະໜ້າຈະແຮ່ງໃຫ້ຄວາມສຳຄັນໃນເລື່ອງນີ້ເນາະ. ໂດຍ ກະຄືຍຸກສະໄໝປ່ຽນໄປ ສັງຄົມປ່ຽນໄປ ແຕ່ເຮົາກໍຕ້ອງຕາມໃຫ້ມັນທັນ. ແມ່ນ ແລ້ວກະຊອບສະກິວ ເວລາເຮົາບໍ່ໄດ້ຮຽນແບບທິດສະດີ. ອະນຸບານເນາະ ເຮົາມີ Reggio Emilia ມີ IEYC ເດັກນ້ອຍຈະໄດ້ໄປໃຊ້ເວລານອກຫ້ອງຫຼາຍກວ່າ. ວ້າວ. ກິບບິນໄປປະເທດອີຕາລີເພື່ອໄປເບິ່ງເລີຍ ແລະ ຄູຫັ້ນນະຈະເປັນ observer ເປັນຜູ້ສັງເກດ. ບາງເທື່ອເດັກນ້ອຍຫຼິ້ນທາງນອກ ຫຼິ້ນດິນຊາຍ ປັ້ນເປັນອັນນ່າ ຮູບເຄັກລະເປົ່າ. ຄູກໍຈະ document ວ່າ ໂອ້ ຕອນນີ້ນັກຮຽນນີ້ກຳລັງສົນໃຈເລື່ອງນີ້ ແລ້ວໄປເວົ້າຕໍ່ຢູ່ຫ້ອງ. ແປວ່າການຮຽນມັນຈະບໍ່ແມ່ນ one way ທາງດຽວລະ ມັນຈະຕ້ອງມານຳກັນ ມັນຈະຕ້ອງຂຶ້ນນຳຄວາມຢາກຮູ້ຢາກເຫັນຂອງນັກຮຽນນຳ. ປະຖົມເຮົາໃຊ້ IPC ກໍແມ່ນຄືກັນ ຈະເປັນ play base ເນາະ. ແລ້ວກະມັດທະຍົມແມ່ນເຮົາມີ A level ແລ້ວກະ BTEC. BTEC ນີ້ແມ່ນບໍ່ຕ້ອງເສັງເລີຍ. A level ນີ້ມີເສັງເນາະ ຂອງ Cambridge ແຕ່ວ່າ BTEC ນີ້ນະ ແມ່ນສາມາດສົ່ງບົດຮຽນໂດຍທີ່ບໍ່ຕ້ອງເສັງ. ສະນັ້ນ ກັບມາທີ່ສະໂລແກນຂອງເຮົາ Become the best that you can be. ຢາກເປັນຫຍັງ ໂຮງຮຽນເຮົາຈະພະຍາຍາມສະໜັບສະໜູນໃຫ້ເຂົາເຈົ້າໄດ້ເປັນດັ່ງໃຈທີ່ເຂົາເຈົ້າຢາກເປັນ. ແລ້ວກະເລື່ອງ soft skill ຕ່າງໆ ເຮົາພະຍາຍາມເຊັນ MOU ກັບຫຼາຍໆ industry ເພື່ອຫຍັງ ໃຫ້ເດັກນ້ອຍໄດ້ໄປຝຶກງານ ແບບພະຍາຍາມໃຫ້ການຮຽນຮູ້ມັນບໍ່ແມ່ນສິ່ງທີ່ໜ້າເບື່ອ ເນາະ ບໍ່ແມ່ນຕ້ອງຢູ່ໃນຫ້ອງສີ່ຫຼ່ຽມ. ໂອ້ ດຽວນີ້ບໍ່ໄດ້ລະໃດ ຕ້ອງໄດ້ມີກິດຈະກຳຫຼາຍ. ໂດຍ ຖືວ່າດີຫຼາຍເລີຍ. ໄປຊະນະ. ໂອເຄ. ພໍ່ແມ່ໃນຍຸກນີ້ມັກເຂົ້າໃຈຜິດເລື່ອງຫຍັງໃນການດູແລລູກຫຼາຍທີ່ສຸດ? ກິບອາດຈະເວົ້າແທນພໍ່ແມ່ຄົນອື່ນບໍ່ໄດ້ເນາະ ເອົາໂຕເຮົາເອງຊະ. ເຮົາເຄີຍເຂົ້າໃຈວ່າບາງເທື່ອ ຄືບໍ່ຮູ້ວ່າເອື້ອຍດາເປັນບໍ່ ສົມມຸດໄດ້ເດີນທາງໄປຕ່າງປະເທດ ບາງຄັ້ງກິບເດີນທາງໄປປະຊຸມຢູ່ອັງກິດ 2 ອາທິດຊີ້ນະ ຮູ້ສຶກຜິດເນາະ ກໍເລີຍແບບຕ້ອງໄປຊັອບປິງ ໄປຊື້ຂອງເລ່ນໃຫ້ລູກ ໄປຊື້ເຄື່ອງນຸ່ງໃຫ້ລູກ ແລ້ວຈະຮູ້ສຶກດີຂຶ້ນ ກໍຕ້ອງວິດີໂອຄໍທຸກມື້ແຫຼະ. ແຕ່ວ່າອາດຈະເຂົ້າໃຈຜິດວ່າຂອງເລ່ນແພງໆ ຫຼືວ່າເຄື່ອງທີ່ເຮົາຊື້ຫັ້ນນະ ມັນຈະຊ່ວຍ heal ໄດ້ ແຕ່ທີ່ຈິງກັບໄປທີ່ຄຸນນະພາບເວລາ. ທີ່ຈິງຄຸນນະພາບເວລາທີ່ດີບໍ່ຕ້ອງແພງ ບໍ່ຈຳເປັນຕ້ອງໃຊ້ເງິນ ແຄ່ຕ້ອງໃຊ້ເຮົາ. ເຮົາຄວນຈະແຄ່ຢູ່ນຳລູກໂດຍທີ່ບໍ່ມີໂທລະສັບ ບໍ່ເຮັດວຽກ. ເວລາກິບຢູ່ນຳລູກ ອັນນີ້ເຮົາຈະເປັນກົດລະບຽບຢູ່ບ້ານ ເວົ້ານຳຄອບຄົວເລີຍເນາະ ວ່າເວລາຢູ່ນຳລູກຂໍຢ່າງໜຶ່ງ ໂທລະສັບຕ້ອງບໍ່ຢູ່ໃກ້ເຮົາ. ເຮົາຈະໃຫ້ concentration focus ທີ່ລູກ 100 ເປີເຊັນ. ອຸ້ຍ ຊຶ່ງພໍ່ແມ່ສະໄໝນີ້ ດາກໍເຊື່ອວ່າມີຫຼາຍຄົນທີ່ເຮັດບໍ່ໄດ້ ເຮັດຍາກ. ແຕ່ວ່າທາງນີ້ ສຳລັບອັນນີ້ເຮົາກໍພະຍາຍາມທີ່ສຸດເນາະ. ໂດຍ ມາໄດ້ຍິນຈັ່ງຊີ້ແລ້ວ ເອົ້າ ຍັງມີຄົນຄິດຄືເຮົາຢູ່. ຄັນສະແດງວ່າກັບໄປຈັດການ ໂດຍ ເພື່ອໃຫ້ມີຄຸນນະພາບຢູ່ກັບລູກ 100 ເປີເຊັນ. ໂດຍ ຄິດວ່າບາງຄັ້ງເວລາເຮົາເຂົ້າໃຈແບບນີ້ລະ ເຮົາສະບາຍໃຈຂຶ້ນໄດ້ວ່າ ທີ່ຈິງແລ້ວຄຸນນະພາບທີ່ດີ ບາງເທື່ອເຮົາຄິດວ່າ ໂອ້ ຕ້ອງໄປເຮັດກິດຈະກຳນອກບ້ານ ຫຼືວ່າຕ້ອງພາລູກໄປໃສບໍ ໄປທ່ຽວຕ່າງປະເທດບໍ. ແຕ່ສຳລັບກິບຄິດວ່າ ຖ້າເຮົາບໍ່ມີເວລາແທ້ໆນະ ແຄ່ສົມມຸດມື້ນີ້ເຮົາເຮັດຄັບເຄັກ ເຮົາເອົາລູກມາເຮັດນຳ ເຮົາເຮັດອາຫານ ອາດຈະເອົາລູກມາມີສ່ວນຮ່ວມ ທາສີ ອ່ານປຶ້ມ ແບບເຮັດກິດຈະກຳເນາະ ທີ່ບາງເທື່ອຮູ້ສຶກວ່າໄຮ້ສາລະ ເປັນ innocent ນຳເຂົາເຈົ້າ ເຂົາເຈົ້າແຄ່ຕ້ອງການເຮົາ ເປັນໝູ່ ກິບມັກຫຼິ້ນ ແມ່ນ ເປັນໝູ່ ເປັນໝູ່ ກິບຈະມັກຫຼິ້ນແບບແຕ່ງໂຕ princess ກັບລູກ ແລ້ວກະ role play ກັບລູກຫັ້ນນະ ລູກຫຼິ້ນຂອງຈຳປາ ເຮົາກະເຮັດຄືເຮົາເປັນເດັກນ້ອຍນຳເຂົາເຈົ້າຊີ້ນະ ແບບຫຼິ້ນອີ່ຫຼີເດ້ດາ ແບບຫຼິ້ນ ບໍ່ແມ່ນແບບແມ່ກັບລູກ ແຕ່ຫຼິ້ນຄືເຮົາເປັນໝູ່ຄົນໜຶ່ງຂອງລາວ. ໂອ້ຍ ເຫັນພາບຕົວເອງເລີຍ ເຫັນພາບຕົວເອງວ່າຕອນລູກສາວໃຫຍ່ມາ ຕົວເອງກໍຄືຊິໄດ້ເປັນຈັ່ງຊັ້ນກັບລາວ. ແມ່ນ ແຕ່ວ່າຟີລຜູ້ຊາຍນີ້ຈະຕ່າງໜ້ອຍໜຶ່ງ ໂດຍ ເຂົາເຈົ້າຈະບໍ່ຄ່ອຍມາຫຼິ້ນຂອງຈຳປາ ໂນ່ນນີ້ນັ້ນ. ແມ່ນ ລູກຊາຍກໍຈະມັກຕໍ່ເລໂກ້ ກໍເປັນຫຍັງທີ່ເຮົາເຮັດນຳເພິ່ນໄດ້ ເຮັດໄດ້ ເຮັດໄດ້. ໂດຍ ເນາະ ນ້ອງກິບມີຫຼາຍບົດບາດທີ່ເວົ້າມາ ແລ້ວນ້ອງກິບນະ ດູແລເວລາຕົວເອງແນວໃດໃຫ້ທັນທຸກຢ່າງ? ໂດຍ ອັນນີ້ນີ້ຂໍມອບເຄຣດິດໃຫ້ທີມງານ ຄັນຊິວ່າຕົວເອງເລີຍກໍບໍ່ໄດ້. ແຕ່ກ່ອນນະ ເອື້ອຍດາ ກິບຄິດວ່າການມີເລຂາບໍ່ສຳຄັນ ເຊື່ອບໍ່? ເຮົາຮູ້ສຶກວ່າເຮົາເຮັດເອງໄດ້ນະ ປະຢັດງົບປະມານ ແລ້ວກະບໍ່ຈຳເປັນ. ແຕ່ຕັ້ງແຕ່ເຮົາມີ EA Executive Assistant ເລຂາທີ່ຊ່ວຍເຮົານະ ໄດ້ຮູ້ສຶກວ່າ efficiency ຫຼື ສັກກະຍະພາບຂອງເຮົານະ ເພີ່ມຂຶ້ນຫຼາຍເທົ່າ. ເຮົາສາມາດເຮັດໄດ້ຫຼາຍຢ່າງກວ່າເກົ່າ ແທນທີ່ຈະໃຊ້ເວລາໄປເສຍເວລາກັບການນັດປະຊຸມເນາະ ເຮັດ minute meeting ຕ່າງໆ ທີ່ມັນເປັນເລື່ອງ admin ຫັ້ນນະ ເຮົາໃຫ້ເພິ່ນ ໃຫ້ມອບໝາຍໃຫ້ເພິ່ນ ແລ້ວເພິ່ນກໍຈະຊ່ວຍຈັດສັນເວລາໃຫ້ເຮົາໄດ້ມີປະສິດທິພາບໃນມື້ໜຶ່ງຂອງເຮົາໄດ້ຫຼາຍຂຶ້ນ ເພື່ອເອົາສະໝອງໄປຕັດສິນໃຈວຽກງານ ຄິດແຜນການຍຸດທະສາດ strategic plan ໄດ້ຫຼາຍຂຶ້ນ. ສາມາດມີສ່ວນຮ່ວມກັບສະມາຄົມຕ່າງໆໄດ້. ປັດຈຸບັນກິບກໍຖືກຄັດເລືອກເປັນ board member ຂອງ British Chamber of Commerce ເນາະ ສະພາການຄ້າອັງກິດປະຈຳປະເທດລາວ ແລ້ວກໍເປັນ active member ຂອງ Lao Business Women Association. ຄັນເວົ້າເລື່ອງຜູ້ຍິງກໍແມ່ນສະມາຄົມແມ່ຍິງທຸລະກິດລາວເນາະ. ກະຖ້າວ່າບໍ່ມີເລຂາ ບໍ່ມີຜູ້ຊ່ວຍນີ້ ກໍຄືຊິເຮັດບໍ່ໄດ້ ບໍ່ສາມາດອາສາສະໝັກໄປຊ່ວຍໃນຫຼາຍໆຢ່າງ ຫຼືວ່າການມາເປັນ panelist ເນາະ ເພິ່ນກໍອາທິດໜ້າກໍຖືກເຊີນໄປເວົ້າຈັ່ງຊີ້ ເຮົາກໍຄືຊິຈັດແຈງເວລາບໍ່ໄດ້ດີສົມຄວນ. ນອກຈາກເລຂາທີ່ດີແລ້ວ ທີມງານເນາະ ໂຮງຮຽນທຸກຄົນ ເຮົາຮູ້ສຶກໂຊກດີທີ່ມີທີມງານທີ່ເກັ່ງ. ທຸກຢ່າງໃນໂຮງຮຽນນະ ໄອດາ ເຮົາໃຊ້ລະບົບເປີດ. ຖ້າມື້ນີ້ກິບຕ້ອງໄປປະຊຸມຕ່າງປະເທດ ບໍ່ຈຳເປັນຕ້ອງມີ CEO ຢູ່ໂຮງຮຽນຕະຫຼອດເວລາ ເພາະວ່າລະບົບທຸກຢ່າງເຮັດວຽກແທນ. ສະນັ້ນເຮົາແຄ່ມີຄົນເກັ່ງເພື່ອຈະມາ manage ລະບົບ ບໍລິຫານລະບົບ. ໂດຍ ສະນັ້ນອາດຈະບໍ່ແມ່ນເຮົາເກັ່ງ ອາດຈະແມ່ນທີມງານເກັ່ງ. ທີມງານເກັ່ງ. ທີ່ຈິງເຮົາເກັ່ງນັ້ນແຫຼະ ແຕ່ວ່າເຮົາເກັ່ງ ເຮົາສາມາດໄປໄດ້ໄວ ແຕ່ວ່າເຮົາຈະໄປໄດ້ໄກ ເຮົາຕ້ອງອາໄສທີມ. ແມ່ນ ແມ່ນບໍ່? ແມ່ນ. ຕ້ອງບໍ່ແມ່ນ micro manage ລະ ສະໄໝນີ້ນະ ຕ້ອງໄດ້ assign ວຽກ ມອບໝາຍວຽກກັບຄົນທີ່ fit to the job ທີ່ສາມາດເຮັດວຽກໄດ້. ການຄັດເລືອກທີມງານກໍສຳຄັນ. ໂດຍ ເນາະ ບໍ່ມີຜູ້ນຳຄົນໃດທີ່ເຮັດວຽກຄົນດຽວ. ແມ່ນ ຈະຕ້ອງ ໄປໄດ້ແຕ່ໄປບໍ່ໄດ້ໄກ. ແມ່ນ ໄປໄດ້ແຕ່ໄປບໍ່ໄດ້ໄກ ໄປໄດ້ໄວແຕ່ໄປບໍ່ໄດ້ໄກ. ແມ່ນ ໂອເຄ ທີນີ້ນອກຈາກບົດບາດ ຫຼາຍບົດບາດທີ່ນ້ອງກິບເວົ້າມາເມື່ອກີ້ແລ້ວເນາະ ແລ້ວຍັງມີອີກອັນໜຶ່ງ ກໍຄືສິ່ງທີ່ເອື້ອຍຢາກຖາມ ຄືເຫັນນ້ອງກິບມາບໍລິຫານຮ້ານອາຫານອານາເບວນຳ. ໂດຍ ແລ້ວຮ້ານອາຫານອານາເບວນີ້ ແມ່ນກ່ຽວກັບມີເມນູສຸຂະພາບນຳແມ່ນບໍ່ ທີ່ເອື້ອຍເຫັນມາ? ແມ່ນ. ແລ້ວຢາກໃຫ້ນ້ອງເວົ້າເຖິງຮ້ານອາຫານອານາເບວໃຫ້ເອື້ອຍຟັງແດ່ ແລ້ວກະນ້ອງຫັ້ນນະໄດ້ດູແລສຸຂະພາບແນວໃດ ເພາະວ່າຕົວເອງເຮັດວຽກຫຼາຍ ແລ້ວກະມີຮ້ານອາຫານໃຫ້ຕ້ອງດູແລແບບນີ້. ໂດຍ ສ່ວນຫຼາຍບົດບາດຂອງກິບໃນການຊ່ວຍບໍລິຫານຮ້ານອາຫານກະແມ່ນເລື່ອງເມນູ ເພາະວ່າເປັນຄົນມັກກິນເນາະ. ທີ່ຈິງເລີ່ມແລກເປັນຫຍັງເຮົາຈຶ່ງເຂົ້າມາໃນວົງການຮ້ານອາຫານນະ ທັງໆທີ່ເຮົາມີໂຮງຮຽນຢູ່ແລ້ວນະ ແມ່ນຍ້ອນໂຮງຮຽນໃດ໋ ໄອດາ ເພາະວ່າເຮົາຊອກຫາອາຫານແບບ snack ເນາະ ອາຫານວ່າງໃຫ້ນັກຮຽນທີ່ແຊບ ແລະໄດ້ຄຸນນະພາບບໍ່ໄດ້ ນະຕອນນັ້ນ ແມ່ກໍເລີຍໃຫ້ໂຈດວ່າເຮັດຈັ່ງໃດ ບັດນີ້ຢາກໄດ້ແຊບ ຢາກໄດ້ຄຸນນະພາບ ເພາະວ່າສຳຄັນຫຼາຍເນາະ ເດັກນ້ອຍຊິເຈັບທ້ອງບໍ່ໄດ້ເນາະ ແມ່ນ ອັນນະ ຄວາມສະອາດຕ່າງໆ ກໍເລີຍວ່າໄດ້ໄປຊື້ສູດຈາກ Jeremy ມາເປັນ Annabelle. Annabelle ແມ່ນຊື່ນ້ອງສາວ. ທີ່ຈິງແມ່ນເພື່ອ cater ໃຫ້ໂຮງຮຽນ ເວລາເຮົາມີປະຊຸມຜູ້ປົກຄອງ ມີງານຄອນເສີດ ເຮົາກໍສະບາຍໃຈເອົາ croissant ເອົາຂະໜົມຈາກ Annabelle ຫັ້ນແຫຼະ Central Kitchen ໄປ supply ໃຫ້. ແຕ່ລ່າສຸດຄືເອື້ອຍດາໄດ້ຊິມ ແມ່ນ healthy menu ຢູ່ງານຂອງໂຄຊນິດເນາະ ແມ່ນກິບເອງກະແມ່ນໄດ້ ຫຼັງຈາກທີ່ກິບວ່າກິບມາຮັກສາສຸຂະພາບ ກໍໄດ້ປຶກສານຳໂຄຊນິດ ວ່າເຮົາຈະມາເບິ່ງເລື່ອງການກິນແບບໃດ ແລ້ວກໍເລີຍຮູ້ສຶກໄດ້ຜົນ ຫຼັງຈາກ 3 ເດືອນນ້ຳໜັກກິບລົງ 6 ກິໂລ. ວ້າວ ແລ້ວທີ່ຜ່ານມາກິບກໍຄິດວ່າ ເອີຍ ເຮົາອອກກຳລັງກາຍແລ້ວ ແລ້ວມັນຄືບໍ່ເຫັນຜົນ ຈຶ່ງມາເຂົ້າໃຈຢ່າງເລິກເຊິ່ງວ່າ 70 ເປີເຊັນແມ່ນມາຈາກອາຫານ ມາຈາກອາຫານ 30 ເປີເຊັນອອກກຳລັງກາຍ. ຖ້າເຮົາອອກກຳລັງກາຍໜັກ ແຕ່ບໍ່ໄດ້ສ້ອມແຊມ ບໍ່ໄດ້ກິນອາຫານທີ່ມີຄຸນປະໂຫຍດ ມີເພື່ອສຸຂະພາບ muscle ກ້າມເນື້ອເຮົາກໍບໍ່ສາມາດ ແມ່ນ ແລ້ວກໍຈະແບບອາດຈະຈ່ອຍແບບໂຊມ. ແມ່ນ ໃນເມື່ອເຮົາເຫັນຜົນແລ້ວ ທຸກຢ່າງທີ່ເຮົາເຮັດນະ ເອື້ອຍດາ ສ່ວນຫຼາຍຈະຈາກ pain point ກໍຄືໂຮງຮຽນສ້າງຂຶ້ນຍ້ອນເຮົາ ອາຫານເພື່ອສຸຂະພາບກໍຍ້ອນເຮົາຄືກັນ. ເອົາຈາກເຫດຜົນສ່ວນໂຕເລີຍ ກໍຄືເຮົາເອງກໍຢາກກິນອາຫານທີ່ມີຄຸນນະພາບ ບາງເທື່ອຕອນສວຍຊີ້ ປົກກະຕິກິບຈະກິນອາຫານຢູ່ໂຮງຮຽນຕະຫຼອດ ແຕ່ວ່າບາງມື້ມີເຂົ້າປຽກເສັ້ນຊີ້ເນາະ ບາງເທື່ອເຮົາກໍອາດຈະຕ້ອງ low carb ຄືມື້ນີ້ສົມມຸດວ່າມື້ໃດເຮົາບໍ່ໄດ້ໄປເຮັດ weight training ເຮົາກໍຈະຕ້ອງກິນ low carb ຈັ່ງຊີ້ນະ ແມ່ນ ກໍໄດ້ໄປກິນຢູ່ Annabelle ໂດຍ ຫຼືວ່າເວລາມີປະຊຸມໂຮງຮຽນຫຍັງ ເຮົາພະຍາຍາມຈະຈັດຢູ່ຫັ້ນນຳ. ໂດຍ ໃນການດູແລສຸຂະພາບເນາະ ຖາມວ່າເປັນຕາຕະລາງກະ ດຽວນີ້ອອກກຳລັງກາຍ weight training ສອງມື້ upper body ມື້ໜຶ່ງກັບ trainer ແລ້ວກະອີກມື້ໜຶ່ງກະແມ່ນ lower body ຂາ. ວ້າວ ຫຼັງຈາກນັ້ນກະມີ Pilates ເນາະ ອາທິດລະເທື່ອ ບໍ່ໄດ້ຫຼາຍ ແຕ່ວ່າຈະ cardio 30 ນາທີ ທຸກມື້ຕອນເຊົ້າ ນອກຈາກວັນອາທິດ ວັນອາທິດຈະພັກເບິດເລີຍ ເພາະວ່າການໃຫ້ເວລາຮ່າງກາຍໄດ້ພັກຜ່ອນ ໄດ້ rest ກໍສຳຄັນຄືກັນ. ບາງເທື່ອຜົນລັບມັນໄດ້ແມ່ນຕອນທີ່ເຮົາພັກຜ່ອນ. ແມ່ນ ແມ່ນ ໂດຍ ວ້າວ ສະແດງວ່າຄົບເລີຍນີ້ ທີ່ເອື້ອຍຟັງມານີ້ ໃນການດູແລສຸຂະພາບ ບໍ່ວ່າຈະເປັນການດູແລສຸຂະພາບກາຍ ສຸຂະພາບໃຈເນາະ. ໂດຍ ສຳຄັນ ສຸຂະພາບໃຈກໍສຳຄັນ. ແມ່ນ ກະວິທີທີ່ກິບ heal ໃຈກໍແມ່ນການນັ່ງສະມາທິ ກໍເປັນສິ່ງໜຶ່ງທີ່ເຮົາສາມາດທີ່ຈະດູແລ ຄືເຂົາເຈົ້າເອີ້ນວ່າ mind body and spirit ຕ້ອງດູແລທັງໝົດ. ແລ້ວນ້ອງກິບນັ່ງຊ່ວງເຊົ້າ ຫຼື ຊ່ວງກ່ອນນອນ? ກິບນະ ແລ້ວແຕ່ເດີ ກິບນະພະຍາຍາມຈະນັ່ງກ່ອນນອນເນາະ. ແຕ່ຄັນສົມມຸດມື້ໃດທີ່ມັນມີວຽກທີ່ເຮົາຮູ້ວ່າອາດຈະເປັນວຽກທີ່ມື້ນີ້ມັນຈະເປັນ long day ເປັນມື້ຍາວ ອາດຈະມີການເຈລະຈາຫຍັງຕ່າງໆ ກິບພະຍາຍາມທີ່ຈະນັ່ງຕອນເຊົ້າ ເພື່ອ set energy set ພະລັງງານໃຫ້ພ້ອມຮັບກັບທຸກຢ່າງ. ມັນແລ້ວແຕ່. ໂອເຄ ຊັ້ນໄດ້ມາເວົ້າເລື່ອງ mindfulness ແລ້ວເນາະ. ໂດຍ ດາຂໍຖາມໜ້ອຍໜຶ່ງ ເພາະວ່າເອື້ອຍເອງກໍເປັນຄົນໜຶ່ງທີ່ນັ່ງຄືກັນ ແຕ່ວ່າຢາກໃຫ້ໄດ້ຍິນຈາກຫຼາຍຄົນວ່າ benefit ຂອງທີ່ວ່ານັ່ງສະມາທິຫັ້ນນະ ສຳລັບນ້ອງກິບນັ່ງໄດ້ມື້ໜຶ່ງປະມານຈັກນາທີ ແລ້ວຮູ້ສຶກວ່າມັນໄດ້ຜົນຮັບຫຍັງ ແລະ ເປັນຫຍັງຕ້ອງນັ່ງ ເພື່ອທ່ານຜູ້ຊົມຊິໄດ້ເປັນແຮງບັນດານໃຈໃນການໄປນັ່ງ. ທີ່ຈິງຂອງກິບໜ້ອຍດຽວ 15 ນາທີ ເພາະວ່າຢາກໃຫ້ທຸກຄົນຮູ້ວ່າ mindfulness meditation ບໍ່ຈຳເປັນຕ້ອງຍາວ ຫຼື ບໍ່ແມ່ນສິ່ງທີ່ຍາກ ເຮົາບໍ່ຄວນຈະບັງຄັບຕົວເອງ. ສຳລັບກິບຄິດວ່າອາດຈະໜ້ອຍສຳລັບບາງຄົນ ແຕ່ສຳລັບເຮົາມັນພໍດີກັບຕາລາງອີ່ຫຍັງຕ່າງໆຂອງເຮົາ. ແຕ່ສິ່ງທີ່ກິບມັກແມ່ນ mindfulness ແທ້ໆ. ບາງຄັ້ງກິບຈະມີປຶ້ມຢູ່ຫ້ອງພະ ກິບຈະມີປຶ້ມ Secret. ກິບນອກຈາກນັ່ງສະມາທິແລ້ວ ກິບຍັງເຊື່ອໃນ manifestation ການຈິນຕະນາການ. ຖ້າເຮົາຢາກໄດ້ຫຍັງ ໃຫ້ເຮົານັ່ງສະມາທິອະທິຖານ. ເປັນລູກສິດພະອາຈານວໍ ສອນວ່າ ຫຼືວ່າເວລາທີ່ຄົນໃນບ້ານເຮົາບໍ່ສະບາຍ ແມ່ເຖົ້າບໍ່ສະບາຍ ເຮົາກໍນັ່ງອະທິຖານ. ການທີ່ນັ່ງສະມາທິອະທິຖານພາວະນາ ກໍຈະຊ່ວຍຄົນອ້ອມຂ້າງນຳເດ້. ສະນັ້ນພະລັງງານກໍກັບໄປທີ່ພະລັງງານ. ຖ້າເຮົາມີພະລັງງານ ມັນມາຈາກພາຍໃນສູ່ພາຍນອກ. ຖ້າເຮົາສາມາດບໍລິຫານພະລັງງານເຮົາຈາກພາຍໃນໃຫ້ດີໄດ້ ກໍນັ່ງສະມາທິກໍມີສ່ວນທີ່ຈະຊ່ວຍຕົວນັ້ນ. ໂດຍ ໂອ້ຍ ບໍ່ແມ່ນເລື່ອງແປກທີ່ເຮົາດຶງກັນມາຢູ່ໃນມື້ນີ້ ເນາະ ສິນສະເໝີກັນ ສິນສະເໝີແລ້ວເຈີກັນ. ໂດຍ ແລະທີ່ຈິງເຮົາເຈີກັບຫຼາຍໆຢ່າງ ບັນຫາເນາະ ແຕ່ວ່ານັ່ງສະມາທິອີກອັນໜຶ່ງ ເອື້ອຍດາ ແມ່ນ clarity of mind. ມັນເປັນການທີ່ເຮົາສາມາດຢູ່ກັບລົມຫາຍໃຈຕົວເອງໄດ້ແທ້ໆ ໂດຍທີ່ເຮົາຈະບໍ່ຄິດຟຸ້ງຊ່ານ ແລ້ວເຮົາຈະເຫັນບັນຫາເປັນບັນຫາ. ເຮົາຈະບໍ່ເອົາບັນຫາມາກາຍເປັນຊີວິດ ເຮົາຈະບໍ່ຈົມຢູ່ກັບບັນຫາ. ອັນນັ້ນກໍເປັນວິທີການໜຶ່ງໃນການບໍລິຫານຄວາມຄຽດຫຍັງຕ່າງໆ ໃນການ ເປັນຜູ້ສັງເກດແມ່ນບໍ່? ໂດຍ ເຮົາຈະສັງເກດ ເຂົ້າໃຈ ຍອມຮັບ. ອ້າວ ຟັງຈັ່ງຊີ້ ເຂົ້າໃຈເລີຍວ່າໄດ້ນັ່ງແທ້ ເຖິງແມ່ນຈະບໍ່ໄດ້ນັ່ງດົນ ແຕ່ວ່ານ້ອງກິບສາມາດນັ່ງແລ້ວໃຊ້ເວລາຄຸນນະພາບແຄ່ 15 ນາທີ. ໂດຍ ແມ່ນ ສຸດຍອດ. ທັກສະໃດທີ່ນ້ອງກິບຄິດວ່າຄົນລຸ້ນໃໝ່ຈະຕ້ອງມີ? ກິບວ່າທັກສະໜຶ່ງທີ່ກິບໃຊ້ສຳລັບໂຕກິບເອງກໍແມ່ນທັກສະຂອງການເປັນຜູ້ສັງເກດການ. ຖ້າເວົ້າທີ່ກິບເຂົ້າໃຈແມ່ນ self reflect ຕະຫຼອດເວລາ. ເຮົາຈະຕ້ອງຮູ້ວ່າເຮົາເກັ່ງຫຍັງ ແລະທີ່ສຳຄັນບໍ່ເກັ່ງຫຍັງນຳ. ເຮົາມີຈຸດອ່ອນຈຸດແຂງຈັ່ງໃດ ເຮົາຍັງມີຫຼາຍຢ່າງເດ້ທີ່ເຮົາຍັງຕ້ອງພັດທະນາ ເປັນນ້ຳທີ່ບໍ່ເຕັມແກ້ວ. ແລະຄິດວ່າຄັນເຮົາມີ mindset ແບບຄົນທີ່ເປັນນ້ຳບໍ່ເຕັມແກ້ວ ເຮົາຈະມັກຖາມຄຳຖາມ ແລ້ວມັນຈະພາເຮົາໄປສູ່ຄຳຕອບ. ແມ່ນບໍ່? ສະນັ້ນຈະເກັ່ງສ່ຳໃດ ມັນກໍຕ້ອງມີຄົນທີ່ເກັ່ງກວ່າເຮົາ. ສະນັ້ນພະຍາຍາມຖາມຫຼາຍໆ. ໂດຍ ຄິດວ່າເຮົາຈະໄດ້ຮຽນຮູ້ຫຼາຍຈາກຄົນອ້ອມຂ້າງ. ທຸກຄົນເປັນອາຈານໃຫ້ເຮົາໄດ້ເບິດ. ບໍ່ແມ່ນຕ້ອງແມ່ນຄົນເກັ່ງກວ່າເຮົາ ປະສົບຜົນສຳເລັດກວ່າເຮົາ. ກິບນີ້ນະ ສາມາດຮຽນຮູ້ກັບທຸກຄົນ. ບາງຄັ້ງໄປເບິ່ງອັນລຸງຍາມເພິ່ນເຮັດວຽກ ເຮົາກໍຍັງແບບ ມື້ໃດເຮົາເມື່ອຍໆ ເຮົາຫຼຽວເບິ່ງເພິ່ນ ເຮົາກໍຮູ້ສຶກວ່າເຮົາໄດ້ແຮງບັນດານໃຈ. ເຮົາໜ້າຈະຕ້ອງສ້າງແຮງບັນດານໃຈໄດ້ເອງ ເພາະແຮງບັນດານໃຈບາງເທື່ອບໍ່ຕ້ອງຖ້າໃຫ້ຄົນມາບອກ. ແຮງບັນດານໃຈເຮົາສາມາດສ້າງໄດ້ເອງ. ຖ້າມື້ໃດທີ່ເຮົາເຮັດໄດ້ນະ ທຸກມື້ຂອງເຮົາກໍຈະເປັນມື້ທີ່ດີ ຄິດວ່າໄດ້. ຄືກິບເຫັນຄົນທີ່ບາງເທື່ອຂີ່ລົດໄປເຫັນຄົນທີ່ທຸກກວ່າເຮົາ ເຂົາເຈົ້າເຮັດວຽກໜັກກວ່າເຮົາ ຕື່ນແຕ່ເຊົ້າໄປຂາຍຜັກ ເອົາອັນນັ້ນມາເປັນແຮງບັນດານໃຈວ່າ ເບິ່ງແມ້ເຂົາເຈົ້າຊີວິດລຳບາກກວ່າເຮົາ ເຂົາເຈົ້າກໍຍັງບໍ່ຍອມແພ້ ແລະເຮົາເຖິງວ່າຈະວຽກຫຼາຍ ການຕັດສິນໃຈຫຼາຍ ແຕ່ເຮົາຢູ່ຫ້ອງແອ. ແມ່ນ. ເຮົາຈະຈົ່ມເຮັດຫຍັງ ແບບ ແມ່ນ ມັນເປັນການປຽບທຽບທີ່ດີ ເປັນປຽບທຽບເພື່ອເຮັດໃຫ້ເຮົາບໍ່ທໍ້. ແມ່ນ. ໂດຍ ອັນນີ້ self talk ອັນນີ້ self talk ເນາະ ເຮົາເວົ້າກັບຕົວເອງ. Positive self talk. ແມ່ນ ແມ່ນເດ້ ອັນນີ້ສຳລັບເອື້ອຍກໍຍົກຕົວຢ່າງຕົວເອງຄືກັນ ແບບບາງເທື່ອເຮົາກຳລັງຄຽດ ເຮັດວຽກຫຼາຍ ເມື່ອຍ ບາງທີມັນກໍຢາກມີໄຫ້ ໄຫ້ນ້ຳຕາຍ້ອຍ ແບບບາງເທື່ອເຮົາຮູ້ສຶກມີຟີລນັ້ນມາເນາະ ເຮົາກໍເວລາຂັບລົດໄປນະ ເຮົາເຫັນຄົນທີ່ເຂົາເຈົ້ານັ່ງຢູ່ຫຼັງກະບະ ແລ້ວເຂົາເຈົ້າທີ່ວ່າກຳລັງດຳ ແລ້ວກຳລັງແບບເອົານີ້ຄຸມຫົວຢູ່ນະ ແລ້ວເຮົາ ວ້າວ ເຖິງແມ່ນເຮົາຊິໄຫ້ ແຕ່ເຮົານັ່ງໄຫ້ຢູ່ໃນລົດ Porsche ໄດ໋. ເຮົາບອກຕົວເອງຈັ່ງຊັ້ນ. ຫຼາຍຢ່າງເນາະ ເຮົາຄືກັນ. ແມ່ນ. ໂອ້ ຂົນໜາວລຸກ. ແມ່ນ ເຮົາໄຫ້ຢູ່ໃນລົດ Porsche ໄດ໋. ເບິ່ງເຂົາເຈົ້າແມ ແຮງງານກໍຕ້ອງອອກ ຕາກແດດຢູ່ ໜ້າແຫຼ້ໜ້າດຳ ໃສ່ເສື້ອຂາດ. ໂອ້ ເຫັນຈັ່ງຊີ້ນະ ເຮົາແບບຕື່ນ ມີກຳລັງໃຈ ມີກຳລັງໃຈຂຶ້ນມາເລີຍ ນ້ຳຕາທີ່ໄຫ້ຢູ່ເຊົາ. ໂດຍ ແລ້ວກໍບອກວ່າ ກໍມີແຕ່ເຮົາກໍສົ່ງອວຍພອນໃຫ້ເຂົາເຈົ້າ ໂອເຄ ມື້ນີ້ເຈົ້າທຸກຍາກ ແຕ່ຂ້ອຍຫວັງວ່າຊີວິດເຈົ້າຈະດີຂຶ້ນ ມື້ນີ້ຂ້ອຍໄດ້ມີໂອກາດເຈີເຈົ້າ ຂ້ອຍຊິສົ່ງພອນໃຫ້ເຈົ້າເດີ ຊີ້ນະ. ແລ້ວເຮົາກໍມີ powerful ຂຶ້ນມາສຳລັບຕົວເອງ. ໂດຍ ອັນນັ້ນເປັນຈິດຕະວິທະຍາຢ່າງໜຶ່ງ. ການທີ່ເຮົາຈະຜ່ານຜ່າອຸປະສັກໄດ້ ເຮົາຕ້ອງຮູ້ໃຊ້ຈິດຕະວິທະຍາແບບນີ້ແຫຼະ ເພື່ອເປັນຜົນປະໂຫຍດໃຫ້ເຮົາ ເນາະ. ແມ່ນໆ ຄືນ້ອງກິບເວົ້າເມື່ອກີ້ນະ ເອື້ອຍວ່າມັນຖືກຕ້ອງທີ່ສຸດເລີຍ ແບບວ່າ ໂດຍ ທຸກບ່ອນທີ່ເຮົາໄປ ທຸກຄົນທີ່ເຮົາເຈີ ຄືປະສົບການ ຄືການຮຽນຮູ້ທີ່ເຮົາຈະໄດ້ຮັບຈາກບຸກຄົນນັ້ນ ດີຫຼືຮ້າຍ. ແມ່ນ ຮ້າຍກໍຖືວ່າເປັນບົດຮຽນ ດີກໍເກັບເອົາ ໂດຍ ໄປນຳໃຊ້ຕໍ່ພັດທະນາຕົວເອງ. ແມ່ນບໍ່? ແຄ່ມີ mindset ແບບນັ້ນ ຮູ້ສຶກວ່າທຸກຢ່າງກະບໍລິຫານຈັດການໄດ້ ບໍ່ເປັນບັນຫາ. ແມ່ນ ເລີຍວ່າ mindset ເປັນສິ່ງສຳຄັນ ແບບວ່າ ເພາະທຸກຢ່າງ ທຸກສິ່ງທີ່ເກີດຂຶ້ນໄດ້ກໍຈາກພະລັງງານເນາະ. ແມ່ນ ພະລັງງານນັ້ນກໍຄືຄວາມຄິດຂອງເຮົາ. ແມ່ນ ເມື່ອໃດທີ່ເຮົາຄິດດີ ເຮົາຄິດຖືກ ເຮົາກໍຈະປະຕິບັດຖືກ ຜົນລັບມັນກໍຈະເກີດຂຶ້ນ. ຊຶ່ງຟັງມາທັງເບິດທັງມວນເມື່ອກີ້ນະ ນ້ອງກິບເປັນສິ່ງນັ້ນເລີຍ. ຂອບໃຈ Law of Attraction ເນາະ. ແມ່ນ ພະລັງງານສູນຫາກັນ. ແມ່ນ ໂດຍ ຂະໜາດເຮົາບໍ່ໄດ້ຮູ້ຈັກກັນມາກ່ອນເນາະ ໂດຍ ກໍຍັງໄດ້ມີໂອກາດໄດ້ຈູນມາຫາກັນ ໄດ້ມາສ້າງພອດແຄສ ແບ່ງປັນໃນວັນແມ່ຍິງມື້ນີ້. ໂດຍ ກໍຖືເປັນກຽດເນາະ. ຂອບໃຈຫຼາຍໆ ເອື້ອຍດາ ທີ່ເອີ້ນກິບມາເປັນສ່ວນຮ່ວມ ມີສ່ວນຮ່ວມ ເນາະ. ໂດຍ ເອີຍ ດີໃຈ ດີໃຈທີ່ວ່ານ້ອງກິບເປັນອີກຄົນໜຶ່ງທີ່ແບບວ່າເປັນຕົວຢ່າງທີ່ດີໃຫ້ກັບຄົນລຸ້ນໃໝ່ ເປັນຕົວແທນໃຫ້ກັບແມ່ ເປັນຕົວແທນໃຫ້ກັບແມ່ຍິງ ໂດຍ ເປັນຕົວແທນໃຫ້ກັບລູກທີ່ກະຕັນຍູ ແລ້ວກໍສືບທອດສິ່ງທີ່ແມ່ຢາກໃຫ້ເປັນ ຕໍ່ຍອດໄດ້ ບໍ່ແມ່ນດັບມອດ. ໂອ້ ຄຳສັບໃໝ່. ໂດຍ ແມ່ນ ຕໍ່ຍອດ ຕໍ່ຍອດ ບໍ່ແມ່ນດັບມອດ. ເພາະວ່າພໍ່ແມ່ຫຼາຍຄົນເນາະ ທີ່ວ່າ ໂດຍ ມີທຸລະກິດ ແນ່ນອນ ເອື້ອຍເຊື່ອວ່າທຸກຄົນກະມີຄວາມຫວັງເລິກໆໃນໃຈ ຢາກໃຫ້ຄົນມາຕໍ່ຍອດ ໃຫ້ລູກມາຕໍ່ຍອດໃນສິ່ງທີ່ເພິ່ນຕັ້ງໃຈເຮັດ ຕັ້ງໃຈຫາມາ ໃຫ້ມີມາໃນມື້ນີ້ເນາະ. ແຕ່ກະມີເນາະ ຫຼາຍໆເຫດການ ຫຼາຍໆບຸກຄົນທີ່ເຂົາເຈົ້າກະບໍ່ສາມາດຕໍ່ຍອດໄດ້ ກະອາດຈະເປັນດັບມອດໄດ້. ໂດຍ ແຕ່ທັງນີ້ທັງນັ້ນທີ່ເບິ່ງກັບໄປ ຍ້ອນກັບໄປກັບມາແລ້ວ ແລ້ວກະຈາກການທີ່ເຮົາໄດ້ລົມກັນແລ້ວ ເອື້ອຍວ່າຕົ້ນແບບເປັນສິ່ງສຳຄັນຫຼາຍເນາະ. ແມ່ນ ຮອດຈຸດນີ້ນະ ກິບຄິດໄປຫາ third generation ແລ້ວເດ້ generation ທີສາມ. ເຮົາຕ້ອງຄິດວາງແຜນໄວ້ເລີຍ ແຕ່ຄິດບໍ່ໄດ້ແມ່ນຄາດຫວັງ. ກິບບໍ່ໄດ້ມີຄວາມຄາດຫວັງລົມນຳຄອບຄົວ ເຮົາບໍ່ໄດ້ຄາດຫວັງວ່າລູກຈະຕ້ອງເປັນແບບນີ້. ບາງເທື່ອເພິ່ນຢາກໄປເປັນສິນລະປິນ ເປັນ artist ແລ້ວແຕ່ ແຕ່ເຮົາກໍມີໜ້າທີ່ທີ່ຈະນຳພາເປັນແບບຢ່າງ ຖ້າມື້ໜຶ່ງມັນແມ່ນກໍຄືແມ່ນ ແມ່ນ ໂດຍ ກໍຄືເຮົາຄິດວ່າຍັງມີຄວາມຫວັງຄືເກົ່າໄດ໋ ກໍຍັງມີຄວາມຫວັງໃຫ້ລູກມາຕໍ່ຍອດ ແລ້ວກໍຈະວາງແຜນໄວ້ຕັ້ງແຕ່ຕອນນີ້ ແຕ່ສຸດທ້າຍແລ້ວຈະເປັນຈັ່ງໃດ ຂໍໃຫ້ລູກມີຄວາມສຸກ ເຮົາກໍດີໃຈ ເນາະ ຢືນຢູ່ບົນຄວາມສຸກຂອງລູກ. ໂດຍ ແມ່ນ ສຳລັບເອື້ອຍກໍຄືກັນ ເຮົາກໍພະຍາຍາມປູທາງມາໃຫ້ດີທີ່ສຸດ ຊີ້ທາງໃຫ້ດີທີ່ສຸດ ກໍຄືວ່າມອບສິ່ງທີ່ເຮົາຮູ້ໃຫ້ດີທີ່ສຸດ ສົ່ງຕໍ່ໃຫ້ຮຽນໃຫ້ເຖິງຂັ້ນທີ່ສຸດ. ໂດຍ ແຕ່ເຂົາເຈົ້າຈະເລືອກຫຼືບໍ່ເລືອກ ອັນນັ້ນຄືທາງຂອງເຂົາເຈົ້າ. ແມ່ນ ຖ້າລູກຕັດສິນໃຈແລ້ວ ເຮົາກໍຕ້ອງໄດ້ຍອມຮັບເອົາ. ແມ່ນ ເອື້ອຍຄິດວ່າບໍ່ວ່າຈະເລື່ອງໃດກໍຕາມເນາະ. ແມ່ນໆ ຄືແມ່ກິບກໍບໍ່ໄດ້ບັງຄັບວ່າກິບຕ້ອງກັບມາ ແຕ່ຍ້ອນເຮົາເຫັນເຖິງຄວາມເສຍສະຫຼະຂອງເພິ່ນ ແຊ passion ຕົວນັ້ນ ກໍຫວັງວ່າລູກຈະເຫັນແບບນັ້ນຄືກັນ ກໍຫວັງວ່າ. ໂດຍ ເຫັນ ເອື້ອຍຄິດວ່າເຫັນ. ນ້ອງກິບຢາກຝາກ Life DNA ຫຍັງໄວ້ໃຫ້ກັບທ່ານຜູ້ຊົມ ທ່ານຜູ້ຟັງໃນມື້ນີ້? ໂດຍ ກະເນື່ອງໃນໂອກາດວັນແມ່ຍິງສາກົນເນາະ ກໍຢາກຝາກເຖິງຜູ້ຍິງເບິດທຸກຄົນວ່າ self care is not selfish. ການທີ່ເຮົາຫັນມາດູແລສຸຂະພາບຂອງຕົວເອງເນາະ ບໍ່ແມ່ນການເຫັນແກ່ໂຕ ແຕ່ທີ່ຈິງເປັນສິ່ງທີ່ສຳຄັນທີ່ສຸດ. ຖ້າເຮົາດູແລຮັກສາສຸຂະພາບຕົວເອງ ເຮົາຈຶ່ງຊິສາມາດເຜື່ອແຜ່ພະລັງງານທີ່ດີໃຫ້ຄົນອ້ອມຂ້າງໄດ້. ທຸກຄົນກໍຈະໄດ້ຜົນປະໂຫຍດຈາກພະລັງງານຂອງເຮົາ. ເນາະ ຖ້າເຮົາບໍ່ມີຄວາມສຸກ ແນ່ນອນເຮົາກໍບໍ່ສາມາດໃຫ້ຄວາມສຸກກັບຜູ້ອື່ນໄດ້. ແມ່ນ ໂດຍ ແລະ ມື້ນີ້ເອງນະ ເອື້ອຍດາກໍຕ້ອງຂໍຂອບໃຈນ້ອງກິບຫຼາຍໆ ທີ່ເສຍສະຫຼະແບ່ງເວລາມາແບ່ງປັນເລື່ອງລາວດີໆ ແລະກະແຮງບັນດານໃຈໃຫ້ກັບຜູ້ຍິງລາວເຮົາ. ເພາະເອື້ອຍເຊື່ອວ່າຜູ້ຍິງລາວເຮົາທີ່ໄດ້ມີໂອກາດຟັງຄລິບນີ້ ກໍຊິສາມາດເປັນອີກໜຶ່ງແຮງບັນດານໃຈໃຫ້ເຂົາເຈົ້າກ້າວໄປສູ່ the best version ໃນຂອງຕົວເອງ. ຂອບໃຈນ້ອງກິບເດີ. ຂອບໃຈເຊັ່ນດຽວກັນ. ຂອບໃຈຫຼາຍໆ.